ນະເຈຕະສິກ ມາຈາກສອງຄຳເດີຍາດໂຍມເດີ ມາຈາກຄຳວ່າໂສ ໂສພະນະ ກັບເຈຕະສິກະ. ໂສພະນະແປວ່າດີງາມ ແປວ່າງາມຫຼືດີ. ເຈຕະສິກະກໍຄືສິ່ງທີ່ມີໃນຈິດ ມາບວກກັນກໍເລີຍກາຍເປັນໂສພະນະເຈຕະສິກະ ສິ່ງທີ່ມີໃນຈິດອັນດີງາມ. ສິ່ງທີ່ມີໃນຈິດທີ່ດີງາມ ສະແດງວ່າຈິດທີ່ດີງາມເກີດຂຶ້ນຕອນໃດຕ້ອງມີພວກນີ້ນຳສະເໝີເນາະ. ແຕ່ວ່າບໍ່ໄດ້ໝາຍຄວາມວ່າຈະຕ້ອງມີໝົດໃດ໋. ໂຕທີ່ມີນຳສະເໝີແນ່ນອນຄືໂຕສີເຫຼືອງໆທີ່ ມາເບິ່ງໃນໂຕນີ້ຊະ. ໂຕນີ້ເນາະ ນັບເບິ່ງດູຈັກໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບວກຫົກຄູ່ 19 19 ດວງນີ້ຕ້ອງມີໃນຈິດທີ່ດີງາມແນ່ນອນເລີຍ. ຈິດດວງໃດດີງາມມີພວກນີ້ແນ່ນອນ. ສັດທານີ້ຂາດບໍ່ໄດ້ ສະຕິ ວິລິຍະ ພວກນີ້ນີ້ຕ້ອງມີແນ່ນອນເລີຍ. ເຄີຍໄດ້ຍິນຄາຖາຄາຖາໜຶ່ງບໍ່? ມີຍັກຕົວໜຶ່ງໄປຖາມພະພຸດທະເຈົ້າ ກິງສຸທະຕະລະຕິໂອຄັງ ກະຖັງສຸຕະລະຕິໂອຄັງ. ພຸດທະເຈົ້າຕອບວ່າ ສັດທາຍະ. ເຫັນບໍ່? ເຫັນບໍ່ນີ້? ໃຫຍ່ປານນີ້ ຕະລະຕິໂອຄັງ ແປວ່າ ບຸກຄົນຍ່ອມຂ້າມໂອຄະ ຄືຫ້ວງນ້ຳ ໄດ້ດ້ວຍສັດທາ. ຄືວ່າ ຄົນຂ້າມຫ້ວງນ້ຳໄດ້ດ້ວຍສັດທາ. ເອ ຢູ່ຊື່ໆ ພຸດທະເຈົ້າບອກວ່າ ມີຍັກນະ ອາລະວະກະຍັກຖາມພະພຸດທະເຈົ້າ ກະຖັງສຸຕະລະຕິໂອຄັງ ບຸກຄົນຈະຂ້າມຫ້ວງນ້ຳໄດ້ເພາະຫຍັງ? ເອົາ ຄັນສົມມຸດວ່າແມ່ ຊິເວົ້າຊື່ອາຈານມັນມັກສະດຸດຈັ່ງຊີ້ລະ ແມ່ພົມ ຄັນຢຸດຫາຍໃຈແລ້ວມັນໄປ ມັກໄປນຳແມ່. ສົມມຸດແມ່ພົມໄປອ່ານວ່າ ບຸກຄົນຈະຂ້າມຫ້ວງນ້ຳໄດ້ດ້ວຍສັດທາ ແມ່ພົມຈະສະຫຼຸບແນວໃດອັນນີ້? ຄັນສະຫຼຸບແບບພວກເຮົາຕື້ນໆຊະ ໂອຄະແປວ່າຫ້ວງນ້ຳ ຂ້າມຫ້ວງນ້ຳດ້ວຍສັດທາ. ມີສັດທາແລ້ວມັນຂ້າມແມ່ນ້ຳໄດ້ເລີຍບາດນີ້ ມັນບໍ່ຈຳເປັນຕ້ອງມີເຮືອມີແພຫຍັງເລີຍບາດ ແມ່ນບໍ່? ເຮົາຈະຄິດໄປແບບນັ້ນແມ່ນບໍ່? ອັນນີ້ສຳລັບຜູ້ທີ່ບໍ່ໄດ້ມີຄວາມເລິກເຊິ່ງເນາະ. ແຕ່ທີ່ນີ້ນີ້ ສະໄໝກ່ອນນະ ເຂົາບໍ່ໄດ້ເວົ້າວ່າຂ້າມນ້ຳ ບໍ່ໄດ້ຖາມຢາກຂ້າມນ້ຳ. ຍັກໂຕນີ້ ລາວມີລິດນະ ລາວຊິໄປຖາມອີ່ຫຍັງຂ້າມນ້ຳຊະມັນນະ. ເພິ່ນກໍເລີຍອະທິບາຍຈັ່ງຊີ້ ຄຳວ່າໂອຄະນີ້ເດີ ເອົາສີໃໝ່ຊະ. ຄຳວ່າໂອຄັງ ໂອຄັງນີ້ນະ ໂອຄະນີ້ນະ ໄດ້ແກ່ກິເລດໂອຄະສີ່ ມີກາໂມຄະເປັນຕົ້ນ. ໂອຄະສີ່ ໂອຄະສີ່ນີ້ຄືກາໂມຄະ ພະໂວຄະ ທິດໂຖຄະ ແລະ ອະວິດໂຊຄະ. ບົດວ່າສັດທານີ້ນະ ບາດນີ້ ໄດ້ແກ່ໂສດາປັດຕິມັກ ໄດ້ແກ່ມັກ ມັກຫຍັງລະ? ໂສດາ ອາຈານຈະຂຽນໂສ. ສັດທາໂຕນີ້ໝາຍເຖິງໂສດາປັດຕິມັກ. ໂອຄະໂຕນີ້ໝາຍເຖິງໂອຄະສົງສານ ບໍ່ໄດ້ແມ່ນອັນຫ້ວງນ້ຳທຳມະດາ ຄືໂອຄະສົງສານ. ແມ່ນຫຍັງລະເປັນເຫດໃຫ້ກະແສໃນໂອຄະສົງສານ? ກາໂມຄະ ພະໂວຄະ ທິດໂຖຄະ ແລະ ອະວິດໂຊຄະ. ເພິ່ນບອກວ່າໂສດາປັດຕິມັກນີ້ນະ ຄືສັດທາ. ບາງຄົນກໍບອກ ໄອ້ມັກບໍ່ມີນະອາຈານ ມັກນີ້ຢູ່ໃສ? ມັກຄືສັດທາບໍ່ມີ ມີແຕ່ສຳມາທິດຖິ ສຳມາສັງກັບປະ ສຳມາວາຈາ ກຳມັນຕະ ອາຊີວະ ວາຍາມະ ສະຕິ ສະມາທິ ໃສ ຢູ່ໃສ? ສັດທາບໍ່ມີ. ເຈົ້າບໍ່ເຂົ້າໃຈເດ້. ເພິ່ນຍົກແປດໂຕເປັນໂຕເດັ່ນ ແຕ່ວ່າຈິດທີ່ດີງາມທັງໝົດຕ້ອງມີສັດທານຳແນ່ນອນ. ແລະ ຜູ້ໃດລະສັດທາສົມບູນ? ໂສດາປັດຕິມັກ. ຜູ້ບັນລຸໂສດາບັນນີ້ແຫຼະ ຈັ່ງຄ່ອຍສັດທາສົມບູນ ແມ່ນບໍ່? ເພິ່ນ ພິ່ນກໍເລີຍບອກວ່ານີ້ເດີ ໄອ້ບົດວ່າສັດທານີ້ນະ ໝາຍເຖິງໂສດາປັດຕິມັກ. ບຸກຄົນຈະຂ້າມໂອຄະ, ໂອຄະນີ້ໝາຍເຖິງເອົາທິດໂຖຄະ. ຂຽນລົງມາລຸ່ມຊະ ທິດໂຖຄະ. ທິດໂຖຄະກໍຄືໂອຄະຄືທິດຖິ, ຫ້ອງນ້ຳຄືທິດຖິ. ໂສດາປັດຕິມັກຄືສັດທານີ້ນະ ຂ້າມໂອຄະຄືທິດຖິນີ້ ໝາຍເຖິງວ່າມັນກຳຈັດມິດສາທິດຖິ. ໂສດາປັດຕິມັກນີ້ນະ ຟັງທັນບໍ່? ສະນັ້ນກຳລັງອະທິບາຍໃຫ້ຟັງວ່າ ຄຳວ່າມັກ ມັກ ມັກຫັ້ນນະ ມັກແປດ ມັກແປດຫັ້ນນະ ມັນບໍ່ໄດ້ມີແຄ່ແປດ. ສັດທາມີແນ່ນອນ, ຫິລິໂອດຕັບປະມີແນ່ນອນ, ອະໂລພະ ອະໂທສະມີແນ່ນອນ, ຕັດຕະລະມັດສັດຕະຕາມີແນ່ນອນ, ປັດສັດທິ ລະຫູຕາ ມຸທຸຕາ ກຳມັນຍະຕາ ປາຄຸນຍະຕາ ອຸຊຸກະຕາ ມີແນ່ນອນ. ແຕ່ເພິ່ນໃຫ້ໂຕເດັ່ນຕົວໃດລະ ບັດນີ້ໃຫ້ໂຕເດັ່ນ ເຫັນບໍ່ ໂຕຂີດແດງໆ ເຫັນບໍ່? ເອກະຄະຕາກະສຳມາສະມາທິ, ວິຕົກກະສຳມາສັງກັບປະ, ວິລິຍະສຳມາວາຍາມະ, ສະຕິສຳມາສະຕິ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ຄືວິລິຍະ ແລະ ປັນຍາ ເອີ້ນວ່າສຳມາທິດຖິ. ເພິ່ນຍົກແປດໂຕນີ້ຊື່ໆ ທັງໆທີ່ມັນມາເທົ່າໃດນີ້ 13 ໂຕເລີຍ ມານີ້ນະ ບວກ 25 ນີ້ ລົບອອກສອງ ເຫຼືອ 23 ເອົາອອກແຕ່ກະລຸນາກັບມຸທິຕາ ມີທັງໝົດເລີຍ 36 ພຸ້ນ ແຕ່ວ່າເວົ້າແຄ່ແປດໂຕເປັນປະທານ. ເອົາ ສົມມຸດ ອາດຕະມາກໍເລີຍມັກສົມມຸດໃຫ້ພວກແມ່ອອກຟັງເລື້ອຍໆ. ສົມມຸດວ່າມີແມ່ທັບຢູ່ແປດຄົນ ແມ່ທັບຢູ່ແປດຄົນນີ້ນະ ເປັນຜູ້ທີ່ພະລາຊາໄວ້ໃຈຫຼາຍ ໃຫ້ຄຸມທັບອອກສູ້ຮົບ. ພະລາຊາໄວ້ໃຈຂະໜາດແມ່ທັບທັງແປດນີ້ນະ ແມ່ທັບທັງແປດນີ້ກໍເລີຍຍົກທັບອອກໄປສູ້ຮົບກັບຂ້າເສິກສັດຕູ. ປາກົດວ່າໄດ້ຮັບໄຊຊະນະ. ເຂົາກໍບອກວ່າແມ່ທັບທັງແປດໄດ້ຮັບໄຊຊະນະແລ້ວ. ຜິດຫຍັງບໍ່? ບໍ່ຜິດ. ແຕ່ຖາມວ່າຜູ້ໄດ້ໄຊຊະນະແທ້ນີ້ມີແຕ່ແມ່ທັບຫັ້ນບໍ? ຫຼືວ່າພວກທີ່ໄປທັງໝົດຫັ້ນເລີຍໄດ້ຮັບໄຊຊະນະ? ຊັ້ນການຂ້າກິເລດກໍບໍ່ແມ່ນແຕ່ໜ້າທີ່ຂອງມັກດອກ, ແຕ່ວ່າມັນເປັນໂຕເດັ່ນຊື່ໆ ເປັນໂຕເດັ່ນເນາະ. ເຮົາກໍເລີຍບອກມັກແປດ ມັກແປດເທົ່ານັ້ນ ມັກແປດເທົ່ານັ້ນ. ບໍ່ຜິດດອກຄັນເວົ້າໂດຍໂວຫານນະ, ແຕ່ໂດຍສະພາວະມັນແລ້ວ ມັນບໍ່ແມ່ນແຄ່ມັກແປດ. ມັນເປັນໄປໄດ້ບໍ່ທີ່ຈະບໍ່ມີເລີຍ ອັນໂຕສັນຍາໄປຈື່ອາລົມນະ ເປັນເວທະນາໄປສະເຫວີຍອາລົມ? ມັນເປັນໄປບໍ່ໄດ້. ຜັດສະໄປກະທົບອາລົມ ມັນເປັນໄປບໍ່ໄດ້. ມັນເປັນໄປໄດ້ບໍ່ທີ່ບໍ່ມີເຈດຕະນາໄປຈົງໃຈໃນອາລົມ? ເປັນໄປບໍ່ໄດ້. ສະນັ້ນ ເຮົາຮຽນອະພິທຳແລ້ວ ເຮົາຈະໄປເຂົ້າໃຈພະສູດ ກໍບໍ່ຜິດເດ ເຂົາເຈົ້າເວົ້າອັນນັ້ນ ຢາກເຂົ້າໃຈພະສູດນີ້. ບາງທີມັນກະ ບາງພະສູດບໍ່ຈຳເປັນຕ້ອງຄິດຫຼາຍ ເຂົ້າໃຈໄດ້, ແຕ່ບາງພະສູດ ໂອ້ ເລິກເຊິ່ງເຫຼືອເກີນ. ບາງເທື່ອນີ້ ຂະໜາດເຮົາພໍຮຽນມາໜ້ອຍໜຶ່ງ ເຮົາຍັງໄດ້ກຸມຂະໝັບນະ ໝາຍເຖິງອີ່ຫຍັງ ອັນນີ້ນະ ໝາຍເຖິງອີ່ຫຍັງ? ຈຳເປັນຕ້ອງເວົ້າຫຍັງເຖິງພວກເຮົາຜູ້ຍັງບໍ່ໄດ້ຮຽນ? ຄັນຊັ້ນຈົບອະພິທຳແລ້ວນີ້ ພະສູດຕໍ່ ເອົາພະສູດແຕ່ລະສູດມາເວົ້າ ລັດຕະນະສູດບໍ ມົງຄຸນລະສູດບໍ ຂໍ້ນີ້ມີຄວາມໝາຍແນວໃດ ຂໍ້ນັ້ນມີຄວາມໝາຍແນວໃດ ພິຈາລະນາແນວໃດ ມັນຈຶ່ງເປັນປັດໄຈແກ່ຄວາມພົ້ນທຸກໄດ້ ຈັ່ງຊີ້ເປັນຕົ້ນນີ້ນະ. ຕົວນັ້ນໃດ ແຕ່ຕອນນີ້ໄປ ມັນວ່າຢ່າຟັງຫຼາຍ. ຂ້ານ້ອຍຮຽນມາສາມຮອບແລ້ວ ສາມຮອບຈັ່ງໃດ ຮອດນີ້ລະຢຸດເລີ່ມໃໝ່ ຮອດນີ້ຢຸດເລີ່ມໃໝ່ເນາະ ບໍ່ຈົບ. ແຕ່ວ່າດີແລ້ວ ອາດຕະມາເບິ່ງແມ່ໝອນມາປີນີ້ ປ້າ ແມ່ເຂົ້າໃຈກວ່າເກົ່າເດ້. ແຕ່ວ່າເສຍຢ່າງໜຶ່ງເດີແມ່ໝອນ ບໍ່ໄລຟ໌ສົດແລ້ວຫັ້ນນະ. ທຳມະດາເພິ່ນຈະໄລຟ໌ສົດໂຄສະນາອະພິທຳໄດ໋ ທຳມະດານີ້. ອັນນີ້ຄືແນວໃດ ອັນນັ້ນຄືແນວໃດ. ແມ່ນຫວາ ມັນໄລຟ໌ບໍ່ໄດ້ຫວາ? ໂອ້ຍ ກໍໄປໃຫ້ເຂົາເຈົ້າອັນນັ້ນແໝ. ມື້ນັ້ນນະ ໂອ້ ອາດຕະມາຕົກໃຈແມ່ໝອນ ລາວໄປອະທິບາຍເລື່ອງປະຕິດຈະສະໝຸບບາດພຸ້ນນະ. ໂອ້ ແມ່ໝອນນີ້ບໍ່ທຳມະດາ. ມະຫາປັດຖານພຸ້ນນະ ປັດຖານາໄນ ເຫຕຸປັດຈະໂຍ ອາລຳມະນະປັດຈະໂຍ ພຸ້ນນະ ບໍ່ທຳມະດາເດ້ ແມ່ນບໍ່? ແຕ່ກະດີແລ້ວ ດີແລ້ວ. ເອົາມາຕໍ່ເນາະ ມາເບິ່ງສັດທາກ່ອນບາດນີ້ ສັດທາ ລັກສະນະມັນເປັນຈັ່ງໃດ ສັດທານີ້ ຈື່ໜ້ອຍໜຶ່ງກໍແລ້ວກັນເນາະ ຄັນວ່າຊິຂຽນກໍຊິຂຽນໃຫ້ເດີ ສັດທະຫະຕີຕິສັດທາ ເອົານີ້ກ່ອນເດີ ສັດທະຫະ ຕີຕິສັດທາ ພຸດທາທີສຸປະສາໂທ. ເພິ່ນບອກວ່າ ຍ່ອມເຫຼື້ອມໃສ ຍ່ອມເຫຼື້ອມໃສ ຊື່ວ່າສັດທາ. ທຳໃດຍ່ອມເຫຼື້ອມໃສ ທຳນັ້ນຊື່ວ່າສັດທາ. ໄດ້ແກ່ຄວາມເຫຼື້ອມໃສໃນພະພຸດທະເຈົ້າເປັນຕົ້ນ. ສັດທາໝາຍເຖິງຄວາມເຫຼື້ອມໃສ ຊີ້ເນາະ. ຄັນແປໄປກໍຄືຄວາມເຫຼື້ອມໃສ ຄວາມເຫຼື້ອມໃສເອີ້ນວ່າສັດທາ. ແບບໃດຈຶ່ງເຫຼື້ອມໃສ? ແມ່ອອກ ກໍເຄີຍເຫຼື້ອມໃສຜູ້ໃດຜູ້ໜຶ່ງບໍ່? ຮະ? ເຄີຍເນາະ ເຄີຍເຫຼື້ອມໃສ. ເປັນຈັ່ງໃດອັນເຫຼື້ອມໃສ? ຢາກຮູ້ອັນສັດທາແຫຼະດຽວນີ້ນະ. ສັດທາແປວ່າຄວາມເຫຼື້ອມໃສ. ເພິ່ນເລີຍອະທິບາຍໄວ້ ເຫັນບໍ່ນີ້? ແປວ່າແລ່ນໄປໃນອາລົມ. ອີກຄວາມໝາຍໜຶ່ງຄືແລ່ນໄປໃນອາລົມ. ມັນດິ່ງໄປໃນອາລົມ ເພິ່ນວ່າ. ສະແດງວ່າເຈົ້າຕ້ອງຮູ້ຄຸນ. ເຈົ້າຕ້ອງຮູ້ຄຸນຂອງສິ່ງໃດສິ່ງໜຶ່ງ ມັນຈຶ່ງຈະສາມາດແລ່ນໄປໃນອາລົມໄດ້. ເພາະສະນັ້ນ ຄວາມເຫຼື້ອມໃສນີ້ຄືຄວາມແລ່ນໄປໃນອາລົມ ຄືຄຸນຂອງຜູ້ນັ້ນ. ແມ່ອອກຕໍ້ເຫຼື້ອມໃສໃນພະພຸດທະເຈົ້າບໍ່? ເປັນຫຍັງຈັ່ງເຫຼື້ອມໃສ? ເປັນຫຍັງຈັ່ງເຫຼື້ອມໃສ? ເພິ່ນຕ່າງຄົນອື່ນ ສະແດງຕ້ອງມີຄຸນແມ່ນບໍ່? ນັ້ນແຫຼະ ນັ້ນແຫຼະ ຄຸນຂອງເພິ່ນນັ້ນແຫຼະເຮັດໃຫ້ເຮົາເຫຼື້ອມໃສ. ແມ່ອອກຕໍ້ເຄີຍເຫັນບໍ່ ຄົນເຫຼື້ອມໃສຕົ້ນໝາກກ້ວຍ? ອ້າວ ມີອີ່ຫຼີເດ້ ຕົ້ນກ້ວຍອອກປີກາງຕົ້ນ ໂອ້ຍ ຄ້າຍໆກັບຫອນນາກ ເພິ່ນວ່າພະຍານາກຄັກໆ ວ່າຊັ້ນ. ເພິ່ນໄປຂໍເລກກັນວ່າຊັ້ນ. ອັນນັ້ນກໍເຫຼື້ອມໃສອັນນັ້ນ ແຕ່ວ່າເຫຼື້ອມໃສແບບນັ້ນບໍ່ມີປັນຍາປະກອບ ມັນກໍເລີຍງົມງວາຍ. ອັນນັ້ນກໍເອີ້ນວ່າເຫຼື້ອມໃສເດ້ ແຕ່ເຫຼື້ອມໃສແບບບໍ່ມີປັນຍາ ກໍເລີຍກາຍເປັນໂມຫະ ຄວາມງົມງວາຍເນາະ. ສະນັ້ນ ເວລາເຮົາຈະເຫຼື້ອມໃສໃນວັດຖຸໃດກໍຕາມ ເຮົາຕ້ອງຮູ້ຄຸນຂອງວັດຖຸນັ້ນ. ເປັນຫຍັງເຮົາຈຶ່ງເຫຼື້ອມໃສໃນພຸດທະເຈົ້າ? ອ້າວ ກໍພຸດທະເຈົ້າເປັນພະອະລະຫັນນີ້ ບໍ່ມີກິເລດນະ ຕັດສະຮູ້ຊອບໄດ້ໂດຍພະອົງເອງ ຮູ້ອີ່ຫຍັງລະ ກໍວ່າໄປ ແມ່ນບໍ່? ເຖິງພ້ອມດ້ວຍວິຊາ ແລະ ຈະລະນະ. ວິຊາຄືຫຍັງ? ຈະລະນະຄືຫຍັງ? ສະເດັດໄປດີແລ້ວ ສະເດັດໄປດີແລ້ວຄືຫຍັງ? ແບບນີ້ຈຶ່ງເອີ້ນວ່າເຫຼື້ອມໃສແທ້ໆ. ຄັນບໍ່ຮູ້ຄຸນເຫຼື້ອມໃສບໍ່ ຕ້ອງຮູ້ຄຸນເນາະ. ເປັນອັນວ່າສັດທາແປວ່າຄວາມເຫຼື້ອມໃສ, ຄວາມເຫຼື້ອມໃສຄືຄວາມແລ່ນໄປໃນຄຸນຂອງສິ່ງນັ້ນໆ ຄືໃນອາລົມ. ສັດທານີ້ມີຫຼາຍປະເພດເດີ, ສັດທາມີຫຼາຍປະເພດ. ກ່ອນຈະໄປຕາມບຸກຄົນ ອາດຕະມາຂໍອະທິບາຍໃຫ້ຟັງເລື່ອງໜຶ່ງກ່ອນ. ເພິ່ນອຸປະມາເອົາໄວ້ເໝືອນກັບພະລາຊາພະອົງໜຶ່ງ ເປັນພະເຈົ້າຈັກກະພັດຂອງໂລກ. ພະເຈົ້າຈັກກະພັດເພິ່ນຈະມີລັກສະນະຢູ່ເຈັດປະການ ທີ່ຈື່ບໍ່? ຊ້າງແກ້ວ, ມ້າແກ້ວ, ນາງແກ້ວ, ແກ້ວມະນີ, ຈັກແກ້ວ, ຂຸນຄັງແກ້ວ, ຂຸນພົນແກ້ວ. ເອົາຈັກກໍໄດ້ ຈັກແກ້ວ, ຊ້າງແກ້ວ, ມ້າແກ້ວ, ນາງແກ້ວ, ແກ້ວມະນີ, ຂຸນພົນແກ້ວ, ຂຸນຄັງແກ້ວ, ບາງບ່ອນເອີ້ນໄດ້ວ່າຫະບໍດີແກ້ວ. ຂຸນຄັງ ຜູ້ດູແລເຮືອນຄັງ. ລັກສະນະເຈັດປະການຂອງພະເຈົ້າຈັກກະພັດ ແຕ່ວ່າຈະເວົ້າສະເພາະແກ້ວມະນີ. ແກ້ວມະນີຂອງເພິ່ນນີ້ນະ ຍາດໂຍມ ມັນພິເສດ ຕາມຄືພະຈັນນີ້ ສາມາດໃຊ້ເຮັດການງານໄດ້. ແກ້ວມະນີນີ້ນະ ຍາມນ້ຳຂຸ່ນໆ ເອົາໄປວາງນ້ຳປຶບ ນ້ຳຈະໃສຂຶ້ນມາ. ເພິ່ນເລີຍບອກວ່າ ເໝືອນດັ່ງພະລາຊາ ຍາມພະເຈົ້າຈັກກະພັດນີ້ນະ ເດີນທາງໄກ ຂ້າມແມ່ນ້ຳແຫ່ງໜຶ່ງໄປ ພ້ອມດ້ວຍຈະຕຸລັງຄະເສນາ ຄືເສນາປະກອບດ້ວຍອົງສີ່ ຄືກອງທັບຊ້າງ ກອງທັບມ້າ ກອງທັບລົດ ກອງທັບທະຫານ. ຂ້າມແມ່ນ້ຳໄປ ຄົນເປັນ ຂ້າມແມ່ນ້ຳເປັນໃດ ແມ່ນ້ຳນັ້ນຂຸ່ນ. ແຕ່ພະເຈົ້າຈັກກະພັດນັ້ນ ມີຄວາມປະສົງຢາກຈະສະເຫວີຍນ້ຳ ຈຶ່ງຮັບສັ່ງກັບອຳມາດວ່າ ພວກເຈົ້າຈົ່ງໄປນຳນ້ຳມາ ເຮົາຈະສະເຫວີຍນ້ຳ. ອຳມາດໄດ້ຍິນຄຳສັ່ງຂອງພະລາຊາ ຟ້າວຈັບແກ້ວມະນີນີ້ແຫຼະ ໄປໃສລະ? ໄປຫາແມ່ນ້ຳ. ພໍໄປຮອດແມ່ນ້ຳແລ້ວ ວາງແກ້ວມະນີນັ້ນລົງໃນແມ່ນ້ຳນັ້ນ. ນ້ຳທີ່ໃສຢູ່ນັ້ນ ເປັນຂອງນ້ຳທີ່ຂຸ່ນມົວນັ້ນໃສສະອາດ, ຂີ້ຝຸ່ນຕະກອນພວກຈອກພວກແໜສະຫງົບລາບຄາບໄປ ເປັນນ້ຳທີ່ໃສສະອາດບໍລິສຸດ. ແລ້ວກໍໃຊ້ພາຊະນະຕັກນ້ຳນັ້ນມາມອບຖວາຍແກ່ພະເຈົ້າຈັກກະພັດສະເຫວີຍໄດ້. ສັນໃດກໍສັນນັ້ນ ນ້ຳຂຸ່ນນະ ເໝືອນກັບຈິດຂອງເຮົາທີ່ມີລາຄະ ໂທສະ ໂມຫະ ໃນນ້ຳຂຸ່ນນີ້ນະ. ແກ້ວມະນີນີ້ມັນສັດທາ ບຸກຄົນນຳສັດທານີ້ນະ ໃຫ້ເກີດຂຶ້ນໃນໃຈ ເຮັດໃຫ້ເກີດຂຶ້ນໃນໃຈ ກໍເໝືອນກັບເອົາແກ້ວມະນີໄປໃສ່ນ້ຳ. ສັດທາເວລາເກີດຂຶ້ນແລ້ວກໍເຮັດໃຫ້ໃຈຂອງບຸກຄົນໃສສະອາດ ບໍລິສຸດ ຄວນແກ່ການງານເຊັ່ນກັນ. ສະແດງວ່າມີລັກສະນະຜ່ອງໃສ ເຮັດໃຫ້ໃຈຂອງເຮົາໃສສະອາດບໍລິສຸດ. ຄັນໃຈໃສສະອາດບໍລິສຸດ ບໍ່ມີລາຄະ ໂທສະ ໂມຫະແລ້ວ ກໍເປັນຈິດທີ່ຄວນແກ່ການງານ. ນີ້ເປັນລັກສະນະຂອງສັດທາ ຄືມີຄວາມຜ່ອງໃສເປັນລັກສະນະ ແລະ ມັນບໍ່ໄດ້ຜ່ອງໃສດ້ວຍຕົວເອງ ເພາະມັນເຮັດສຳພັນຍຸດທຳໃຫ້ຜ່ອງໃສ ໃຫ້ເຫຼື້ອມໃສເໝືອນກັນ. ສັດທາກັບຄວາມເຊື່ອດຽວກັນ ຄວາມເຊື່ອນັ້ນແຫຼະເອີ້ນວ່າສັດທາ. ແຕ່ວ່າຄວາມເຊື່ອທີ່ບໍ່ມີປັນຍາປະກອບເລີຍນະ ມັນຈະເປັນເຮັດໃຫ້ລຸ່ມຫຼົງ ເຮັດໃຫ້ພວກເຮົາງົມງາຍ. ອາຈານສາໂລ ເພິ່ນເວົ້າໄວ້ຈັ່ງຊີ້ເດ້ ສັດທາທີ່ບໍ່ປະກອບດ້ວຍສັດທາເຮັດໃຫ້ຄວາມບ້າຄັ້ງ ເຮັດໃຫ້ຄວາມບ້າຄັ້ງ ບ້າຄັ້ງເລີຍລະ ຄືເວົ້າໃຫ້ຟັງມາແຕ່ກ່ອນ ຖືກເບິດ ຜູ້ທີ່ເຮົາເຫຼື້ອມໃສຫັ້ນນະ ເຮັດອີ່ຫຍັງກໍຖືກເບິດ ເຮັດອີ່ຫຍັງກໍດີເບິດ ເຮັດຜິດກໍຍັງຖືກ. ໄອ້ເວລາຄວາມເຫຼື້ອມໃສມັນເກີດຂຶ້ນ ໄດ້ມັນເປັນຈັ່ງໃດ? ບໍ່ມີປັນຍາປະກອບ. ເພິ່ນເລີຍບອກວ່າສັດທານີ້ຄືຄວາມເຫຼື້ອມໃສນັ້ນເອງ ເຫຼື້ອມໃສໃນອີ່ຫຍັງກໍເອີ້ນວ່າສັດທາ. ແຕ່ວ່າສັດທາທີ່ບໍ່ມີປັນຍາເຂົ້າປະກອບເລີຍນີ້ນະ ມັນເປັນເຫດໃຫ້ໂມຫະ ບາດນີ້ ໃຫ້ລຸ່ມຫຼົງ ມັນເປັນເຫດໃຫ້ມີໂມຫະ ລຸ່ມຫຼົງ. ພໍມັນລຸ່ມຫຼົງແລ້ວເປັນຈັ່ງໃດບາດນີ້? ແທນທີ່ຈະເປັນສັດທາ ກາຍເປັນຕັນຫາບາດນີ້ ກາຍເປັນຕັນຫາ. ບຸນຫຼືບາບ ຕັນຫາມັນເປັນໄປທາງໃນດວງນັ້ນນະ ມັນກໍເປັນບາບແມ່ນບໍ່? ມັນກໍເປັນບາບ. ສະນັ້ນສັດທາຈຶ່ງຕ້ອງເປັນສັດທາທີ່ປະກອບດ້ວຍປັນຍານຳ ຈຶ່ງຈະເປັນສັດທາທີ່ບໍລິສຸດໄດ້. ດຽວນີ້ພວກເຮົາບໍ່ຄ່ອຍມີ ໂດຍສະເພາະຄົນລາວພວກເຮົານີ້ ໂອ້ຍ ເຊື່ອຫຼາຍ ຜີຟ້າ ຜີແຖນ ພະຍານາກ ພະຍາອິນ ພະຍາພົມ ແມ່ນບໍ່? ເຊື່ອເບິດ ພວກເຮົານີ້ນ້ອມໃຈຈະເຊື່ອ. ອາດຕະມາເຄີຍເທດໄວ້ຕອນໜຶ່ງ ຊອບແຕ່ຊິເຊື່ອ ຊອບແຕ່ຊິເຊື່ອ. ເອົ້າ ຊອບແຕ່ຊິເຊື່ອອີ່ຫຼີເດ້ ແມ່ນບໍ່? ຄືວ່າມື້ກີ້ນີ້ແຫຼະ ບາງທີອອກກາງລຳຕົ້ນ ເຊື່ອແລ້ວ ໄປຫາໝໍດູ ໝໍດູເວົ້ານີ້ເຊື່ອແລ້ວ. ໃຫ້ປານນັ້ນ ພໍ່ແມ່ລ້ຽງແຕ່ນ້ອຍຈົນໃຫຍ່ ເວົ້າປານໃດກໍຍັງບໍ່ຟັງບໍ່ເຊື່ອ. ໝໍດູທ້ວງເທື່ອດຽວ ປາດໂທ້ ມີນາກໍຂາຍນາ ມີລົດຂາຍລົດ ແມ່ນບໍ່? ເອົາອີ່ຫຼີ ມັນຈະເປັນໄປໄດ້. ອາດຕະມາເລົ່າສູ່ຟັງເລື່ອງໜຶ່ງກໍໄດ້. ແມ່ນບໍ່? ເຄີຍມີຄັ້ງໜຶ່ງ ມີຄົນຜູ້ໜຶ່ງ ພະລາຊາພະອົງ ລາວໄປບາດໄວ້ ລາວບອກວ່າ ຫາກວ່າລາວໄດ້ຂຶ້ນຄອງລາດນີ້ ລາວຈະເອົາເລືອດໃນລຳຄໍຂອງພີ່ນ້ອງຂອງລາວ ຂອງກະສັດ 101 ຄົນນີ້ມາບູຊາຕົ້ນໄມ້ຕົ້ນນີ້. ຫາກວ່າລາວໄດ້ຄອງລາດແມ່ນບໍ່ ລາວໄປຈັບພວກພະລາຊາ ອ້າຍນ້ອງຂອງຕົວເອງນີ້ ຈັບມາປະຫານຊີວິດຢູ່ນີ້ໝົດ ເອົາເລືອດໃນລຳຄໍລ້າງບໍລິເວນຕົ້ນໄມ້ຕົ້ນນີ້. ເທວະດາ ລຸກຂະເທວະດາຕົກໃຈເວີຍ ໂອ້ ຄືວ່າຈັ່ງຊີ້ເວີຍ. ປາກົດວ່າພໍລາວຕາຍ ລາວຕາຍແລ້ວນະ ລາວໄດ້ຂຶ້ນເປັນລາຊາແທນ ລາວເຊື່ອນີ້ ນີ້ຂ້ອຍໄປບາດໄວ້ບໍ່ນີ້ ຂ້ອຍໄປບາດໄວ້ ຂ້ອຍຈະໄດ້ດີບໍ່ນີ້ ຈັບໝົດເລີຍ ຈັບເບິດ ໄປມັດໃຫ້ເປັນຕົ້ນໄມ້ທີ່ປະຫານຊີວິດ ກໍຮ້ອງໄຫ້ແລ້ວບໍ່ເນາະ. ເທວະດາກໍ ໂອ້ຍ ບໍ່ໄຫວບໍ່ດຽວນີ້ ການຂ້າຄົນຊະນີ້ ເລືອດມັນເປື້ອນອາບແຖວນີ້ ມັນສົກກະປົກ ມັນຢູ່ຂອງຂ້ອຍນີ້ນະ ວ່າຊັ້ນ. ແຕ່ວ່າບໍ່ມີວິທີ ຄົນໄດ້ໄປຫາບຸລຸດຄົນໜຶ່ງມາ ເຮັດຈັ່ງຄ່ອຍ ຈັ່ງຄ່ອຍນັ້ນໄດ້. ບາງເທື່ອເທວະດາກໍຍັງບໍ່ຮູ້ວິທີເລື່ອງອອກແມ່ນອອກ ເຂົາຖ້າແທ້ ແຕ່ວ່າບໍ່ໄດ້ຂ້າ ເພາະມີຄົນມາຊີ້ແຈງເຫດຜົນໃຫ້ລາວນີ້ ມັນບໍ່ແມ່ນຍ້ອນເທວະດາຊ່ອຍເຈົ້າ ວ່າຍ້ອນບຸນເຈົ້າມັນສົ່ງຜົນ ຍ້ອນບຸນເຈົ້າມັນສົ່ງຜົນ. ອັນນີ້ກໍໄດ້ນີ້ນະ ເຮົາໄປຫາຄູບາຄືກັນ ເພິ່ນຢຽບໃບຕາດິນໃຫ້ບາດໜຶ່ງ ໂອ້ຍ ໃຫ້ບາດເພິ່ນນີ້ ຄິດວ່າເພິ່ນສົ່ງອີ່ຫຍັງໄປ ແມ່ນບໍ່? ໄປວັດເພິ່ນເປັນກາບພະຍານາກສາມບາດ ຖືກເລກ ໂອ້ ແມ່ນແລ້ວນີ້ ພະຍານາກບອກເລກບອກເບີກໍວ່າໄປນັ້ນ. ໄປເປັນພັນກໍບໍ່ພໍຄົນເດ້ ອັນເປັນບຸນເຂົາໄດ້ໂອກາດສົ່ງຜົນ ແມ່ນບໍ່? ເຮົາກໍເຊື່ອເອົາແນວວ່າແມ່ນ ນີ້ເກືອບຂ້າຄົນເປັນຮ້ອຍ ແຕ່ຫຍຸ້ງເລີຍ ເຂົ້າໃຈ ເຂົ້າໃຈເທົ່າໃດ ແມ່ນບໍ່? ນີ້ສັດທານີ້ ສັດທາຕໍ່ ສັດທາຕໍ່ຕົ້ນໄມ້ ແຕ່ວ່າບໍ່ມີປັນຍາປະກອບ ເດືອດຮ້ອນເຈົ້າຕົ້ນໄມ້ ເຂົາຈຶ່ງໄດ້ໄປຫາຄົນອື່ນມາຊ່ອຍ ຈັ່ງຄ່ອຍເປື້ອງອອກມາໄດ້ເນາະ. ສະນັ້ນເດີ ພວກເຮົາກໍພະຍາຍາມເດີ ພະຍາຍາມພິຈາລະນາ. ສັດທາມີດີ ຍາດໂຍມ ຄົນບໍ່ມີສັດທາເລີຍນີ້ຍາກ ເຂົາບໍ່ຢາກຟັງທຳ. ສັດທາ ຄົນມີສັດທານ້ອມໃຈຟັງທຳໄດ້ງ່າຍ ແຕ່ວ່າຄັນບໍ່ມີປັນຍາ ມັນງົມງວາຍ ໄດ້ເຊື່ອອັນໃດ ຈະເຊື່ອແຕ່ອັນນັ້ນເນາະ. ຕ້ອງລະວັງເດີ ສັດທາດີຂອງພວກເຮົານີ້ ເວລາໄປຟັງສິ່ງໃດສິ່ງໜຶ່ງແລ້ວ ອາດຕະມາມັກເຫັນຍາດໂຍມເຮົາ ບໍ່ຄ່ອຍພິຈາລະນາ ເຂົາໄປເຮັດບຸນ ກໍຢາກເຮັດບຸນກໍໄປເຮັດບຸນ ຢູ່ບ່ອນໃດກໍຢາກເຮັດ ສົມຄວນເຮັດແບບໃດ ເວລາເຮົາໄປເຮັດບຸນຢູ່ບ່ອນໃດກໍເຮັດໄດ້ ແຕ່ວ່າບາງບ່ອນບາງໂອກາດ ເຮົາຕ້ອງໄດ້ພິຈາລະນາເດ້. ບາງເທື່ອເຂົາກໍຊັກຊວນຄົນໄປທາງທີ່ຜິດຊ້ຳ ພັນເປັນເມືອງ ເປັນເມືອງສະຫວັນ ແດນບໍລົມສຸກ ອີ່ຫຍັງຕ່າງ ມັນຄົນລະເລື່ອງເລີຍ ມັນຄົນລະເລື່ອງເລີຍ. ແມ່ນຢູ່ດອກ ເຮົາໄດ້ບຸນ ເຮົາໄດ້ບຸນ ແຕ່ມັນຈະເສບມິດສາທິດຖິນັ້ນ ມັນຈະເສບມິດສາທິດຖິໄປເລີຍ ຄົນເຂົາໄປຫາມິດສາທິດຖິ ເຮົາຕ້ອງໄດ້ພິຈາລະນາຫຼາຍເຕີບ ມັນບໍ່ໄດ້ເຂົ້າໃຈຫຼັກເລີຍ ຍ້ອນສັດທານີ້ແຫຼະ ພາໄປອະບາຍກໍຫຼາຍເດ້. ເຄີຍມີເລື່ອງໜຶ່ງ ເຄີຍເລົ່າແລ້ວ ມີພະອົງໜຶ່ງ ເພິ່ນຊື່ວ່າກັບປິລະ ຈື່ຊື່ເພິ່ນເດີ ແມ່ອອກອັນ ອອນກັບແມ່ອອກຕ້ອນໃຫ້ຈື່ ກັບປິລະ ອັນພາສາບ້ານເຮົາລະ ເອົາກະຊະ ກະບິນ ກະບິນຫັ້ນນະ ກັບປິລະບິນ. ອາຈານກັບປິລະນີ້ ເພິ່ນເປັນຜູ້ຊົງພະໄຕປິດົກ ບໍ່ທຳມະດາເດ້ ເພິ່ນຊົງພະ ໃນສະໄໝພະເຈົ້ານາມກັດສະປະ ແຕ່ບວດສອງອ້າຍນ້ອງແມ່ອອກ ສອງອ້າຍນ້ອງນີ້ບວດ ອ້າຍນີ້ຢາກເຖົ້າແລ້ວ ອ້າຍກໍເລີຍ ໂອ້ຍ ຂ້ອຍບໍ່ສາມາດດອກ ຄວາມຈຳຂ້ອຍຄືຊິຈື່ໄດ້ ເພິ່ນນີ້ໂສນະ ເພິ່ນນີ້ວ່າ ຂ້ອຍນີ້ຄືຊິຊົງຈຳຫຍັງບໍ່ໄດ້ດອກ ອາວຸໂສ ຂ້ອຍຊິຮຽນກຳມະຖານດີກວ່າ ຂ້ອຍບໍ່ສາມາດຮຽນພະໄຕປິດົກທັງໝົດໄດ້ ຮຽນກຳມະຖານໃຫ້ເຂົ້າໃຈ ເຂົ້າໃຈສະພາວະທຳວ່າສະມະຖະເປັນແບບນີ້ ວິປັດສະນາເປັນແບບນີ້ ແລ້ວກໍປະຕິບັດ ເອົາ ອ້າຍກະໄດ້ປະຕິບັດໄປ ປະຕິບັດໄປ ປະຕິບັດມາ ບັນລຸເປັນພະອະລະຫັນເພິ່ນນີ້ ຜູ້ອ້າຍນີ້ບັນລຸເປັນພະອະລະຫັນແລ້ວ ນ້ອງຊາຍນີ້ຮຽນແລ້ວ ທ່ອງບົນສາທະຍາຍ ຊົງຈຳ ພິຈາລະນາທຳ ຈົບພະໄຕປິດົກ ພໍຈົບພະໄຕປິດົກ ອະທິສາປາໂມກແລ້ວນີ້ ຂ້ອຍກໍຕ້ອງໄປທາງໃດກໍໄດ້ແມ່ນບໍ່ລະ ປຶບ ຄົນມີຄວາມຮູ້ນີ້ ແມ່ນໃຜເຂົ້າຫາ ແມ່ອອກວ່າ ແມ່ນໃຜເຂົ້າຫາ ມີຄວາມຮູ້ນີ້ ເສດຖີ ເສດຖີຄົນລ່ຳລວຍເຂົ້າຫາເພິ່ນ ກໍເຂົ້າ ໂອ້ ຂໍອຸປະຖາກເດີ ຂ້ານ້ອຍອາຈານ ໄດ້ ໄດ້ ມີຍາດໂຍມລວຍໆອຸປະຖາກ ສອນໄປສອນຄູບາອາຈານ ຍາດໂຍມ ລູກສິດກໍເປັນຫຼາຍພັນຄົນ ບາດນີ້ ລູກສິດກໍຫຼາຍເນາະ ພໍສອນໄປແລ້ວ ຮູ້ສຶກປ່ຽນບາດນີ້ ເບື້ອງຕົ້ນບວດນີ້ຮູ້ສຶກເຄົາລົບໃນທຳເດ້ ເບິ່ງເຂົາປ່ຽນໝົດ ປ່ຽນໃຈນີ້ຄືວ່າ ໂອ້ຍ ບໍ່ສົນໃຈໃນສິນໃນທຳແລ້ວ ອັນໃດຕົວຢາກເຮັດ ຕົວຊອບໃຈລະວ່າ ຫຍັງ ມາແລ້ວນີ້ ພວກເຮົາຄິດວ່າຜູ້ບວດດົນບວດນານແລ້ວຈະເຄັ່ງຄັດໃນທຳວິໄນ ບາງລາບສັກກາລະມັນຍອມຜິດສິນບາງຢ່າງ ເພິ່ນອອກ ເອົາອີ່ຫຼີເດ້ໂຍມ ອັນນີ້ຄືກັນແລ້ວ ທ່ານພະກັບປິລະນີ້ ອັນໃດຖືກເພິ່ນກໍບໍ່ເປັນຫຍັງ ບໍ່ຖືກ ບໍ່ຖືກ ອັນໃດບໍ່ຖືກກໍຖືກແລ້ວ ບໍ່ເປັນຫຍັງດອກ ອັນໃດມີໂທດບອກວ່າບໍ່ມີໂທດ ອັນໃດບໍ່ມີໂທດບອກວ່າມີໂທດ ຂ້ອຍມັກອັນໃດຂ້ອຍຈະເຮັດແບບນັ້ນ ໃຫ້ເຈົ້າວ່າຂ້ອຍ ໂຍມບອກວ່າ ໄປເລື້ອຍ ໄປເລື້ອຍເດ້ເນາະ ມື້ໜຶ່ງຂຶ້ນ ເພິ່ນຊິສະແດງປາຕິໂມກນະ ພະສົງກໍເປັນຮ້ອຍນຳມາ ທັງຫຼາຍ ພວກທ່ານຄິດວ່າປາຕິໂມກມີຄວາມສຸກບໍ່? ມັນກໍບໍ່ກ້າເວົ້າ ແຕ່ຜູ້ມັນໄປປິດົກຢູ່ຕໍ່ໜ້າເຮົານີ້ລະ ສວດກໍໄດ້ ບໍ່ສວດກໍໄດ້ ເພິ່ນວ່າ ຈັບຕາລະປັດລຸກຂຶ້ນຈາກຫົວທຳມາດ ລົງກໍໄດ້ ບໍ່ລົງກໍໄດ້ ປາຕິໂມກນີ້ ທັງໆທີ່ປາຕິໂມກນີ້ຕ້ອງລົງທຸກເຄິ່ງເດືອນໄດ໋ ພໍ່ແມ່ ແຕ່ສຸດທ້າຍເພິ່ນບໍ່ລົງ ຫຼັງຈາກນັ້ນ ເອົ້າ ພະອາຈານຜູ້ນີ້ມາຊົງພະໄຕປິດົກ ເພິ່ນກໍຍັງເຮັດຫັ້ນເດ້ ມັນຕ້ອງຖືກຕົວ ອົງໜຶ່ງກໍເຊົາ ຄູບາອາຈານຜູ້ເພິ່ນມີຄວາມຮູ້ ຜູ້ເພິ່ນມີສິນ ເພິ່ນກໍໄປເວົ້າໄປຕັກໄປເຕືອນແຫຼະ ອາວຸໂສກັບປິລະ ເຈົ້ານີ້ນະ ເປັນຜູ້ຊົງຄວາມຮູ້ແຫຼະ ຫາກວ່າເຈົ້ານີ້ນະ ເວົ້າສິ່ງທີ່ຄວນວ່າຄວນ ເວົ້າສິ່ງທີ່ບໍ່ຄວນວ່າບໍ່ຄວນ ນັ້ນແຫຼະກັບປິລະ ຈະເປັນໄປເພື່ອປະໂຫຍດເພື່ອຄວາມສຸກແກ່ມະຫາຊົນ ເປັນເຫດໃຫ້ພະສັດທຳຂອງສາສະໜາຂອງພະພຸດທະເຈົ້າພະນາມວ່າກັດສະປະນີ້ແຜ່ໄພສານໄປ ຕັ້ງຢູ່ສະຖາພອນນີ້ ພວກແມ່ໝໍເລົ່າໄປ ເຂົາຖາມວ່າເຈົ້າເປັນໃຜ? ພວກເຈົ້າເໝືອນກັບມືເປົ່ານີ້ນະ ພວກເຈົ້ານີ້ ພວກເຈົ້າບໍ່ມີຫຍັງ ຂ້ອຍນີ້ແມ່ນໃຜ? ພວກເຈົ້າວ່າ ຂ້ອຍຜູ້ຊົງພະໄຕປິດົກ ຂ້ອຍພະຮູ້ໂລກຊົງພະໄຕປິດົກ ເຈົ້າແມ່ນໃຜ? ຫຍຸ້ງເລີຍ ມັນບໍ່ແມ່ນແຕ່ພະເດ້ບັດນີ້ ໂຍມອຸປະຖາກເຮັດໃດລະ ມາເວົ້າໃຫ້ອາຈານຂ້ອຍແມ່ອອກ ຕາມເລີຍ ຟາດນຳເລີຍ ພວກເຈົ້ານີ້ທຸສິນ ພວກເຈົ້າຄົນບໍ່ດີ ມາເວົ້າໃຫ້ອາຈານຂ້ອຍ ອາຈານຂ້ອຍມີຄວາມຮູ້ ເປັນຄົນສະຫຼາດສະຫຼຽວ ເປັນຜູ້ມີສິນມີທຳ ພາກັນໄປດ່າພະອົງອື່ນນີ້ ເອົາ ແລ້ວໃຜຊິຍິນດີໄປຕັກເຕືອນບັດນີ້ ຕັກເຕືອນຢາກໃຫ້ປ່ຽນແປງ ແຕ່ວ່າລຸມເລີຍ 500 ຕະກຸນນະແມ່ອອກ 500 ຕະກຸນ ຜູ້ໃດໄປເຕືອນກໍຮ້າຍກໍດ່າເຂົາ ອັນນີ້ຢ່າແລ້ວ ເວົ້າບໍ່ໄດ້ຢ່າ ແຕ່ວ່າອ້າຍລາວໜ້າຈະເວົ້າໄດ້ເນາະ ໄປ ເຂົ້າໄປຫາອ້າຍລາວໄປ ອ້າຍລາວຢູ່ປ່າເນາະ ບັນລຸອະລະຫັນແລ້ວກໍຢູ່ປ່າ ເພິ່ນໄປຫາອ້າຍລາວ ຄິດວ່າລາວນີ້ເປັນຜູ້ທີ່ລາວຄ່ອນຂ້າງທີ່ເຄົາລົບແດງ ຄືຊິບໍ່ກ້າດ່າ ບອກວ່າທ່ານໂຄຕະນະ ນ້ອງຊາຍຂອງທ່ານດຽວນີ້ ໂອ້ຍ ເປັນພະລາມົກເດ້ ດຽວນີ້ເດ້ ເປັນສາສະໜາຂອງພະເຈົ້າອັນຕະທານເດ້ ດຽວນີ້ ກໍອາໄສຄວາມອະນຸເຄາະບອກເຕືອນ ນ້ອງສາວກໍບວດນຳ ແມ່ບວດນຳ ເພິ່ນນີ້ນະ ທ່ານວິລະນີ້ ແມ່ກັບນ້ອງສາວນີ້ກໍບໍ່ຍ່ອຍໄດ໋ນີ້ໄດ໋ ຜູ້ໃດມາເວົ້າໃຫ້ລູກຊາຍເພິ່ນນີ້ນຳເອົາ ນຳເອົາໂລດ ແມ່ນີ້ກໍບວດເປັນພິກຂຸນີກັບນ້ອງສາວ ໂອ້ ແຕ່ຕອນນັ້ນເພິ່ນບໍ່ໄດ້ສົນເດ້ ເພິ່ນບໍ່ໄດ້ສົນ ສຸດທ້າຍແລ້ວພະທັງຫຼາຍກໍໄປບອກອ້າຍ ອ້າຍໄປມາ ພາກັນມາເຕືອນນ້ອງຊາຍ ເອົາໂຊ ເຈົ້າເປັນຄົນທີ່ຮູ້ສະຫຼາດສະຫຼຽວແດ່ ຄົນແບບເຈົ້ານີ້ ເວົ້າສິ່ງທີ່ຊອບວ່າຊອບ ເວົ້າສິ່ງທີ່ບໍ່ຊອບວ່າບໍ່ຊອບນີ້ນະ ອັນໃດຊອບວ່າຊອບ ອັນໃດບໍ່ຊອບວ່າບໍ່ຊອບ ນັ້ນແຫຼະຈະເປັນເຫດໃຫ້ພະສາສະໜານີ້ຢູ່ສະຖາພອນ ເຈົ້າຈົ່ງກ່າວສິ່ງທີ່ຊອບ ຈົ່ງກ່າວສິ່ງທີ່ບໍ່ຊອບວ່າບໍ່ຊອບເຖີດ ຢ່າກ່າວອັນບໍ່ຊອບວ່າຊອບ ຢ່າກ່າວອັນຊອບວ່າບໍ່ຊອບເລີຍ. ລາວບໍ່ດ່າເວີຍ ລາວບໍ່ດ່າບໍ່ຮ້າຍອ້າຍດອກ ແຕ່ລາວບໍ່ຟັງ ອ້າຍກໍໄປເຕືອນສາມຮອບ ໂອ້ຍ ໄປເຕືອນສາມຮອບເດ້ ໂອ້ ທັງຫຼາຍມີກຳເປັນກອງ ວາງອຸເບກຂາ ເຮົາໄດ້ເຮັດໜ້າທີ່ ແມ່ກັບນ້ອງສາວບໍ່ສົນຄຳເວົ້າຂອງອ້າຍໃຫຍ່ເລີຍ ເຂົາເອົານ້ອງຂອງນ້ອງລົງພະໄຕປິດົກ ໃຫ້ເພິ່ນເຂົ້າປ່າໄປ ເອົ້າ ກຳໃຜກຳລາວກໍແລ້ວກັນ ຂ້ອຍໄດ້ພະຍາຍາມແລ້ວ ປະລິນິບພານໄປ ສາມແມ່ລູກ ຫຼັງຈາກຕາຍລົງນະລົກອະເວຈີ ແຕ່ມັນບໍ່ແມ່ນໄປແຕ່ເພິ່ນກັບແມ່ກັບນ້ອງສາວເພິ່ນເດ້ນີ້ ຕະກຸນອີກ 500 ລ້ານກໍໄດ້ເບິດເລີຍ ເຂົາເອົາໄປເບິດເລີຍ ບອກເລີຍ ຈົນໜຶ່ງພຸດທັນດອນ ມັນບໍ່ແມ່ນລ້ານປີ ມັນບໍ່ມີໂກດປີນີ້ ມັນເປັນອະເນກເລີຍນະ ພຸດທັນດອນໜຶ່ງ ພົ້ນຈາກພຸດທັນດອນໜຶ່ງແລ້ວ ພົ້ນຈາກນະລົກອະເວຈີ ມາເກີດເປັນປາ ໂຕສີເໝືອນທອງຄຳເລີຍ ປາເຫຼືອງງາມ ແຕ່ວ່າອ້າປາກຂຶ້ນມາເໝັນທົ່ວເມືອງເລີຍ ແຕ່ປາໂຕນີ້ນະ ອ້າປາກໃສ່ວ່າກໍເໝັນບໍ່ເລີຍ ໂທດຂອງລາວເປັນຫຍັງ ໂທດຂອງລາວ ລາວໄປດ່າຜູ້ມີ ໄປເວົ້າໃສ່ຮ້າຍ ແຕ່ວ່າອານິສົງທີ່ເຮົາສາທະຍາຍພະສູດ ສາທະຍາຍພະໄຕປິດົກ ກໍເປັນປັດໄຈໃຫ້ລາວນີ້ໂຕທີ່ໂຕລາວ ມື້ໜຶ່ງເຂົາໄປວ່າ ເຂົາໄປຕຶກແຫຕຶກຫຍັງໄດ້ເນາະ ແກ່ອວນໄດ້ ເຂົາກໍຍົກຂຶ້ນໃສ່ເຮືອແລ້ວກໍລາກໄປ ຄືລາວເອົາໄປໃຫ້ພະລາຊາ ໃຫ້ພະລາຊາຊິໃຫ້ ແຕ່ວ່າພະລາຊາເຫັນ ໂອ້ ອັດສະຈັນ ປາແບບນີ້ບໍ່ເຄີຍມາກ່ອນ ງາມປານນີ້ ໄປຫາພະພຸດທະເຈົ້າດີກວ່າ ເບິ່ງຊິຟັງທຳ ໃຫ້ເຂົາຍົກທັງເຮືອເລີຍໄປວັດບາດນີ້ ພໍໄປຮອດວັດ ພະພຸດທະເຈົ້າກໍບອກວ່າ ໂອ້ຍ ມະຫາບໍພິດເອີຍ ປາໂຕນີ້ໃນອະດີດຊາດເຄີຍເປັນພະພິກຂຸ ຕ່ດ້ວຍຄວາມທີ່ຕົວເອງນີ້ເປັນ ດ່າວ່າຜູ້ມີ ເພາະເມົາໃນຄວາມຮູ້ ເມົາໃນຄວາມຮູ້ແລ້ວໄປດ່າຜູ້ມີສິດ ແຕ່ວ່າລາວຕາຍແລ້ວຕົກນະລົກ ຖາມຜູ້ທີ່ໃຫ້ລາວເວົ້າໃຫ້ຟັງ. ພຸດທະເຈົ້າກໍເລີຍຖາມ ເຈົ້າແມ່ນໃຜ? ຂ້ານ້ອຍກັບປີລະ ຂ້ານ້ອຍເຄີຍເປັນພະພິກຂຸ. ເຈົ້າມາແຕ່ໃສ? ຂ້ານ້ອຍມາຈາກນະລົກອະເວຈີ ມາເກີດເປັນປາຢູ່ນີ້. ແລະຕໍ່ໄປເຈົ້າຊິໄປໃສ? ຂ້ານ້ອຍໄປນະລົກອີກແລ້ວ ຂ້ານ້ອຍໄປນະລົກອີກແລ້ວວ່າຊັ້ນ. ແມ່ເຈົ້າເດ? ນ້ອງສາວເດ? ຍັງຢູ່ອະເວຈີພຸ້ນ ອະເວຈີ. ຍົກຫົວຂຶ້ນບັກແຮງ ແລ້ວກໍທຸບລົງໃສ່ເຮືອ ໄປອະເວຈີ. ເບິ່ງ ສັດທາຢູ່ນີ້ ສັດທາໃນອາຈານອົງນີ້ ແຕ່ວ່າອາຈານອົງນີ້ພາໄປນະລົກນີ້ນະ ສັດທາທີ່ພາໄປນະລົກນີ້ ດີບໍ່ແມ່ອອກວ່າ ສັດທາດີບໍ່? ດີ ສັດທານີ້ ສັດທາບໍ່ມີຈາກນັ້ນນະ ດຽວນີ້ບໍ່ມີປັນຍາ ໂດຍສະເພາະຄົນເຖົ້າຄົນແກ່ຄືກັນ. ໂອ້ ເຫັນຍາພໍ່ຍາຕາ ຍາປູຍາຖານ ເພິ່ນເຮັດແບບນີ້ ແບບນີ້ລະຖືກ ຫຼືບໍ່ຖືກ ບໍ່ແມ່ນແລ້ວເດ້ ຕ້ອງໄດ້ພິຈາລະນາເດ້ບັດນີ້. ບໍ່ແມ່ນວ່າອັນໃດເຮັດມາດົນໆແລ້ວມັນຊິຖືກ ແລະກໍບໍ່ແມ່ນວ່າມັນບໍ່ຖືກ ຫຼາຍອັນຖືກ ຫຼາຍອັນບໍ່ຖືກ ແມ່ນບໍ່? ມັນຕ້ອງຟັງເຫດຟັງຜົນ. ອັນບໍ່ມີເຫດບໍ່ມີຜົນ ກໍຄືເຮົາບໍ່ມີປັນຍາ ບໍ່ໄດ້ພິຈາລະນາ. ສະນັ້ນສັດທານີ້ດີ ແຕ່ວ່າຕ້ອງເປັນສັດທາທີ່ປະກອບດ້ວຍປັນຍານຳ. ອ້າວ ແບບນີ້ໄດ໋ ນີ້ໄດ໋ ບໍ່ທັນລະວັງໄດ໋. ໂອ້ຍ ໄປເຂົ້າເອົາແຕ່ອາຈານແຊມ ອາຈານແຊມບໍ່ຖືກ ມັນກໍຍັງເຂົ້າເອົາແຕ່ອາຈານແຊມຢູ່ ໄປນະລົກນຳອາຈານແຊມໄດ໋ເນາະ. ເຮົາກໍຕ້ອງພິຈາລະນາ. ແມ່ໝອນໄປຂ້າສັດບໍ່ເປັນຫຍັງດອກແມ່ໝອນ ເຫຼື້ອມໃສອາຈານແຊມ ແລ້ວກໍໄປຂ້າໄກ່ຕົ້ມໄປໃຫ້ອາຈານແຊມ ບໍ່ແມ່ນ ແມ່ນບໍ່? ເຮົາກໍຕ້ອງຟັງເຫດຜົນ ໂອ້ ອາຈານເພິ່ນຊັກຊວນຂ້າບໍ່? ອາຈານເພິ່ນຊັກຊວນໃຫ້ເຮົານີ້ທຸບຕີຄົນອື່ນບໍ່? ຊັກຊວນໃຫ້ເຮົາລັກຊັບບໍ່? ຊັກຊວນໃຫ້ເຮົາປະພຶດຜິດໃນການ ເວົ້າຕົວະເວົ້າຕົ້ມບໍ່ລະ? ຊັກຊວນນີ້ມັນກໍບໍ່ເຮັດກ່ອນເນາະ. ມາຕໍ່ບັດນີ້ ອັນນີ້ເວົ້າໄດ້ເນາະ ເວົ້າໄດ້ເນາະ ດີໆ ມາຕົວນີ້ມາກໍຟັງໄດ້ ບໍ່ເຂົ້າໃຈ. ເວົ້າຫຼັກເຫດຜົນເປັນແບບນີ້ ຜູ້ໃດກໍບໍ່ຖືກ. ຄັນເຮົາເຮັດ ເຮົາຖືກບໍ່? ມັນກໍບໍ່ຖືກ. ເຮົາກໍບໍ່ໄດ້ວ່າຜູ້ນີ້ຜູ້ນັ້ນເນາະ ເຮົາກໍວ່າ ບາງອົງເປັນແບບນີ້ ບາງອົງເປັນແບບນັ້ນເດີ ບໍ່ຖືກເດີແບບນີ້. ຄັນຕອນເຮົາເປັນ ເຮົາບໍ່ຖືກແມ່ນບໍ່? ມັນຄວນຈະເປັນແບບນັ້ນ. ເຮົາກັບມາທີ່ສັດທາເຮົາ ແມ່ໝອນ ສັດທາຄືຫຍັງ? ຄວາມເຫຼື້ອມໃສ. ເຫຼື້ອມໃສເປັນຫຍັງ? ເຫຼື້ອມໃສນີ້ ແລ່ນໄປໃນຄຸນ ແລ່ນໄປໃນຄຸນ. ເວົ້າໂດຍບຸກຄົນບັດນີ້ ມີຢູ່ສີ່ປະເພດ. ອ່ານກ່ອນ ອ່ານຊື່ກ່ອນ. ອາຄະມະນະສັດທາ, ອະທິຄະມະນະສັດທາ, ໂອກັບປະນະສັດທາ, ປະສາທະສັດທາ. ອະ ອະ ໂອ ປະ ອາ ອະ ໂອ ປະ ອາ ອະ ໂອ ປະ. ອາຈານພາຂ້ານ້ອຍເວົ້າແບບນີ້ ຂ້ານ້ອຍງົງຕື່ມ. ເອົາ ຕົວທີແລກກ່ອນເນາະ ອາຄະມະນະສັດທາ ແປວ່າສັດທາທີ່ມາພ້ອມກັບການປາດຖະໜາພຸດທະພູມ. ອັນນີ້ເປັນຂອງພະໂພທິສັດ ຍາດໂຍມເອີຍ. ພະໂພທິສັດນີ້ນະ ສັດທາເກີດຂຶ້ນປາດຖະໜາພຸດທະພູມ. ບໍ່ ໃຜຈະມາເວົ້າວ່າພະພຸດທະເຈົ້າບໍ່ດີແບບນີ້ແບບນັ້ນ ບໍ່ເປັນແບບນີ້ແບບນັ້ນ ບໍ່ມີທາງ ບໍ່ຫວັ່ນໄຫວແລ້ວ. ເຄີຍມີພໍ່ອອກຜູ້ໜຶ່ງເນາະ ພໍ່ອອກຜູ້ນີ້ນີ້ນະ ລາວກໍໄປຟັງທຳ ພໍໄປຟັງທຳຈົບລົງ ຍ່າງກັບ ບັນລຸໂສດາບັນແລ້ວຍ່າງກັບ ເຂົ້າພະຍາມານບາດນີ້ ພະຍາມານກໍມາສິງ ແລ້ວຂໍອະໄພ ມາແປງກາຍເປັນເໝືອນພະພຸດທະເຈົ້າເລີຍ. ໂອ້ ບໍ່ທຳມະດາເດ້ນີ້ເດ້ ແປງກາຍໃຫ້ເໝືອນພະພຸດທະເຈົ້າໄປລັດທາງລາວ ເອີ້ນໃສ່ ພໍ່ອອກ ພໍ່ອອກ ທີ່ຂ້ອຍເວົ້າໄປມື້ກີ້ນີ້ວ່າ ສັງຂານທັງຫຼາຍທັງປວງບໍ່ທ່ຽງຫັ້ນນະ ບໍ່ແມ່ນເດີ ຂ້ອຍເວົ້າຜິດເດີມື້ກີ້ນີ້ນະ. ລາວຊີ້ໜ້າເລີຍ ເຈົ້າບໍ່ແມ່ນພຸດທະເຈົ້າ ລາວຊີ້ໜ້າເລີຍເດ້ ເຈົ້າບໍ່ແມ່ນພະພຸດທະເຈົ້າ ລາວວ່າ. ຂະໜາດເຮັດຮູບພະພຸດທະເຈົ້າຢືນໂຈໂກ້ຢູ່ເດ້ນີ້ນະ. ນີ້ ອັນນີ້ບໍ່ຫວັ່ນໄຫວ ພະອົງ ເຈົ້າເປັນພະຍາມານນີ້ນະ ຂ້ອຍຮູ້ແລ້ວວ່າເຈົ້າເປັນພະຍາມານ ເຈົ້າຕ້ອງບໍ່ແມ່ນພະພຸດທະເຈົ້າ ເພາະພະພຸດທະເຈົ້າຕັດຄຳໃດຄຳນັ້ນບໍ່ເປັນອື່ນ. ໄຫ້ເລີຍ ອັນພະຍາມານ ໄຫ້ວ່າໝູ່ຮູ້ຕົວເອງ. ພະຍາມານນັ້ນເປັນຄົນຂີ້ໂຍ້ຍຢູ່ເດ້. ຄັນໝູ່ຮູ້ວ່າຕົວເອງເປັນພະຍາມານລະໄຫ້ ຢາກຫຼອກຢາກລວງໝູ່ຫັ້ນນະ. ຄັນລາວຫຼອກລວງໝູ່ໄດ້ ໂອ້ ລາວດີໃຈເນາະ. ອີກຜູ້ໜຶ່ງບາດນີ້ ສຸປະພຸດທະກຸດທິ ອັນນີ້ອາດຕະມາເທດເລື້ອຍໆ. ສຸປະພຸດທະກຸດທິນີ້ເປັນຄົນຂີ້ທູດ. ເປັນຫຍັງລາວຈັ່ງເປັນຂີ້ທູດ ແມ່ໝອນ? ລາວເຄີຍເປັນລູກເສດຖີໃນອະດີດ. ພະປັດເຈກະພຸດທະເຈົ້າກໍຖືບາດ ໃສ່ຜ້າເກົ່າໆຂາດໆ ຍ່າງໄປບິນທະບາດ. ໄທບ້ານໄທເມືອງນີ້ທຳມະດາແລ້ວ ໄທບ້ານໄທເມືອງຕ້ອງຫຼຽວເບິ່ງລາວ ລາວງາມ ລາວຜູ້ງາມຫັ້ນນະ. ເຂົາລະໄປມຸມເບິ່ງແຕ່ພະປັດເຈກະພຸດທະເຈົ້າບາດນີ້ເນາະ. ຂີ້ຮ້າຍຢູ່ ພະປັດເຈກະພຸດທະເຈົ້າໃສ່ຜ້າເສົ້າໝອງຢູ່ ແຕ່ມັນໜ້າເຫຼື້ອມໃສອະ. ກໍເບິ່ງແຕ່ ລາວເຫຼືອໃຈໄປຖົ່ມນ້ຳລາຍໃສ່ເບິ່ງແມ. ເຮີ້ຍ ລາວວ່າ ຄົນຂີ້ເຮື້ອນ ລາວວ່າ ຄົນອະນາຖາ ບໍ່ມີທີ່ເພິ່ງ ລາວວ່າ. ເວົ້າແລ້ວກໍຂຶ້ນຄໍຊ້າງ ຂຶ້ນຂີ່ມ້າ ລາວກັບ. ເໝືອນຈະແລ້ວໄປເນາະ ແມ່ອອກອູເນາະ ເໝືອນມັນຈະແລ້ວໄປ. ເວົ້າແລ້ວກໍເໝືອນຈະແລ້ວໄປ ແມ່ອອກຕໍ້ ແຕ່ວ່າກຳມັນບໍ່ແລ້ວອະ. ເຈົ້າລືມມັນໄປແລ້ວກໍຕາມ ແຕ່ກຳມັນບໍ່ແລ້ວ. ຫຼັງຈາກຕາຍໄປຕົກນະລົກອະເວຈີ ຍ້ອນໄປເວົ້າໃຫ້ພະປັດເຈກະພຸດທະເຈົ້າ. ອັນນີ້ພະພຸດທະເຈົ້າຂອງເຮົາເອົາເລື່ອງລາວມາເລົ່າເດ້. ພົ້ນຈາກນະລົກແລ້ວມາເກີດໃນເມືອງລາຊະຄຶ ເປັນຄົນກິນເດນ ຄືຄົນຂໍທານເຂົາເຈົ້າກິນ. ພໍ່ແມ່ກໍຖິ້ມ ເປັນຄົນອະນາຖາ ເປັນຂີ້ເຮື້ອນອີກຕ່າງຫາກ. ຕອນກາງຄືນນີ້ເກົາຂີ້ເຮື້ອນ ເຈັບປວດທໍລະມານ ໄຫ້ຢູ່. ຄົນນອນຫຼັບກໍບໍ່ໄດ້ນອນນຳລາວ ອັນທ້າວນີ້ ລາວກໍເລີຍໄດ້ຊື່ວ່າ ສຸປະພຸດທະກຸດທິ ທ້າວຂີ້ເຮື້ອນຜູ້ເຮັດຄົນນອນຫຼັບໃຫ້ຕື່ນ. ຊື່ລາວຫັ້ນໄດ້ຕາມນີ້. ທີນີ້ຢູ່ມາມື້ໜຶ່ງ ລາວກໍຢາກຈະກິນເຂົ້າແຮງ ຫິວເຂົ້າເນາະ. ພະພຸດທະເຈົ້າກຳລັງເທດໃຫ້ຊາວບ້ານຊາວເມືອງຟັງ ເປັນພັນ ຄົນເປັນພັນນະ. ລາວເຫັນຄົນຫຼາຍ ປ້າ ຄືຊິມີແບ່ງອາຫານຫຼາຍແຫຼະ ເບິ່ງໄປກ່ອນ ເພື່ອໄດ້ອີ່ຫຍັງຈັກໜ່ອຍໜຶ່ງຮອງທ້ອງ ວ່າຊັ້ນ ພໍໄດ້ຢາໃຊ້. ໃກ້ເຂົ້າ ໃກ້ເຂົ້າ ເອົ້າ ຄົນເປັນພັນມາຄືມິດແທ້. ຫຼຽວໄປເບິ່ງໄກໆ ອ້າວ ພະສະມະນະໂຄດົມນັ່ງແສດງທຳທ່າມກາງບໍລິສັດ ບໍ່ມີການແຈກຫຍັງກັນດອກ ວ່າຊັ້ນ. ຟັງຈັກໜ່ອຍກໍດີນະ. ຟັງ ແມ່ໝອນ ກໍຟັງ ຕັ້ງໃຈຟັງ. ພະພຸດທະເຈົ້າເໝືອນກັບວ່າຖ້າລາວມາຊື່ໆນີ້ນະ ເນາະ. ພຸດທະເຈົ້າພິຈາລະນາເບິ່ງ ໂອ້ ມາແລ້ວ ສະແດງອະນຸປຸບພີຄາຖາ ເລື່ອງອານິສົງຂອງທານຂອງສິນໄປເລື້ອຍໆ. ອານິສົງ ເກີດໃນສະຫວັນແລ້ວເປັນຈັ່ງໃດ, ກາມະຄຸນດີແບບໃດ, ຄວາມຕ່ຳຊາມຂອງກາມະຄຸນເປັນແບບໃດ, ໃຫ້ຈົບລົງ ສະແດງອະລິຍະສັດສີ່ ບັນລຸເປັນພະໂສດາ. ທ້າວຂີ້ເຮື້ອນນີ້ບັນລຸໂສດາບັນ, ພຸດທະເຈົ້າກໍຮູ້ແລ້ວ ເອີ ພໍແລ້ວ. ຫຼັງຈາກຄົນກັບໝົດແລ້ວ ລາວກໍໄປຖວາຍບັງຄົມພະພຸດທະເຈົ້າເນາະ. ໃນລະຫວ່າງນັ້ນນະແມ່ອອກ ກ່ອນທີ່ລາວຈະຕາຍນະ ແຕ່ລາວ ສຸດທ້າຍລາວຕາຍ ຖືກງົວຊົນຕາຍເດ້. ແຕ່ໃນລະຫວ່າງທີ່ລາວຈະຕາຍນີ້ ທ້າວສັກກະເທວະລາດກໍພິຈາລະນາເບິ່ງ ຜູ້ນີ້ບັນລຸໂສດາບັນຫຼືຍັງ? ເບິ່ງ ຂ້ອຍຊິໄປທົດລອງເບິ່ງກ່ອນນະ. ລາວກຳລັງຊິຍ່າງໄປຫາພຸດທະເຈົ້າ ທ້າວສັກກະເທວະລາດກະເອີ້ນໃສ່ ບຸລຸດ ບຸລຸດ ວ່າຊັ້ນ ຄົນທຸກເອີຍ. ລາວກໍຫຼຽວເບິ່ງ ເຈົ້າແມ່ນໃຜ? ຂ້ອຍຄືທ້າວສັກກະເທວະລາດ. ທ່ານມາບອກວ່າ ພະອົງມາບອກວ່າຂ້ານ້ອຍທຸກຈັ່ງໃດ? ຄົນທີ່ມີຊັບເຈັດປະການຄືຂ້ານ້ອຍນີ້ບໍ່ທຸກນະ. ຂ້ານ້ອຍມີສັດທາ ສີນ ຫິລິ ໂອດຕັບປະ ສຸຕະ ຈາຄະ ປັນຍາ ຂະໜາດນີ້ ຂ້ານ້ອຍບໍ່ແມ່ນຄົນທຸກ. ເອີ ທີ່ຈິງນະ ຂ້ານ້ອຍບໍ່ມີເຮືອນຢູ່ ຕ້ອງນອນກາງດິນກິນກາງຊາຍ ເປັນຄົນທຸກຍາກອະນາຖາຈິງ ແຕ່ຂ້ານ້ອຍບໍ່ແມ່ນຄົນທຸກ ເພາະຂ້ານ້ອຍປະກອບດ້ວຍອະລິຍະຊັບ ລາວວ່າ. ທ້າວສັກກະເທວະລາດກໍອຶ້ງເລີຍເນາະ ກໍເລີຍເວົ້າວ່າ ເຈົ້າຈົ່ງເວົ້າພະພຸດທະເຈົ້າວ່າບໍ່ແມ່ນພະພຸດທະເຈົ້າ, ພະທຳບໍ່ແມ່ນພະທຳ, ພະສົງບໍ່ແມ່ນພະສົງ, ຂ້ອຍຈະບັນດານຊັບສົມບັດໃຫ້ເກີດຂຶ້ນແກ່. ໂອ້ ເປັນຕາແລກບໍ່ລະແມ່ອອກເຕາະ? ໂອ້ຍ ເອົາ ຖືກແລ້ວ ຕອບໄປນີ້ຖືກ ແລກ ແລກ ເອົາແທ້ຄືພວກເຮົານີ້ເນາະ ສະແຫວງຫາຊັບໝົດປີໝົດຊາດກັນຍ້ອນນີ້ແຫຼະ ມີຊັບແຫຼະ ແມ່ນບໍ່? ແຕ່ຄົນຜູ້ນີ້ບໍ່ມີຄວາມຄິດແບບນັ້ນຈັກໜ້ອຍ. ໂສດາບັນເກີດຂຶ້ນໃນໃຈ ລາວກໍຊີ້ໜ້າເລີຍ ຢ່າເວົ້າແຕ່ທ່ານຜູ້ດຽວ 100 ຄົນ 1000 ຄົນ 100,000 ຄົນຄືກັບທ່ານມາບອກໃຫ້ຂ້ອຍບອກວ່າ ພະພຸດບໍ່ແມ່ນພະພຸດ ພະທຳບໍ່ແມ່ນພະທຳ ພະສົງບໍ່ແມ່ນ ຂ້ອຍບອກ ຂ້ອຍມີສັດທາຢ່າງລົງໝັ້ນໃນພະພຸດ. ທ້າວສັກກະດີໃຈວ່າ ໂອ້ ແບບນີ້ຄົນທີ່ຢ່າງໝັ້ນແທ້ໆເປັນແບບນີ້ ບໍ່ເຫັນແກ່ເງິນແກ່ທອງອີ່ຫຍັງ ບໍ່ເຫັນແກ່ຊີວິດອີ່ຫຍັງ. ລາວກໍດີໃຈແລ້ວກໍໄປເຝົ້າພະພຸດທະເຈົ້າ ກາບໄຫວ້ບັງຄົມແລ້ວກັບໄປ ງົວຊົນຕາຍ. ນີ້ສັດທາແບບນີ້ເອີ້ນວ່າ ອະທິຄຳມະນະສັດທາ ອະທິຄຳມະນະສັດທາ ສັດທາທີ່ມາພ້ອມກັບການບັນລຸເປັນພະອະລິຍະ ບັນລຸໂສດາບັນ ມັນບໍ່ຄ່ອນຂຽນ ເອີ້ນອີກຊື່ໜຶ່ງວ່າອາຈາລະສັດທາ. ຜ່ານບໍ່? ເຂົ້າໃຈບໍ່ນິງ? ເຂົ້າໃຈບໍ່? ເຂົ້າໃຈບໍ່? ເຂົ້າໃຈກໍໄປຕໍ່ເນາະ. ເຂົ້າໃຈແລ້ວແຫຼະ. ໂອການະສັດທາ ສັດທາບໍ່ຫວັ່ນໄຫວ ແຕ່ບໍ່ໄດ້ມີອາຈາລະສັດທາເດ້. ແຕ່ເພິ່ນບອກວ່າສັດທາທີ່ບໍ່ຫວັ່ນໄຫວ ໝາຍເຖິງວ່າມັນເກີດຂຶ້ນໃນຂະນະນັ້ນຢ່າງແຮງເລີຍ. ບໍ່ໄດ້ເປັນສັດທາຂອງພະໂສດາບັນອີ່ຫຍັງ ຫວັ່ນໄຫວໄດ້ຢູ່ ແຕ່ເອີ້ນມັນຊື່ວ່າບໍ່ຫວັ່ນໄຫວ. ຢ່າງເຊັ່ນ ອະນາຖະບິນດິກະເສດຖີ ພວກເຮົາກໍຮູ້ດີເນາະ. ອະນາຖະບິນດິກະເສດຖີນີ້ ລາວໄປພໍ້ພະພຸດທະເຈົ້າຕອນໃດ? ຕອນທີ່ລາວເດີນທາງໄປຄ້າຂາຍເມືອງລາຊະຄຶກບໍ່? ລາວເຫັນໝູ່ຂອງລາວນີ້ກຳລັງຕຽມອາຫານຖວາຍພະພຸດທະເຈົ້າ ລາວກໍເລີຍເຂົ້າໄປຖາມວ່າ ສະຫາຍ ເຈົ້າເຮັດຫຍັງນີ້ນະ? ຕຽມບູຊາຍັນບໍ ຫຼືວ່າຕຽມຕ້ອນຮັບພະເຈົ້າພິມພິສານ ຄືວ່າຕຽມການຫຼາຍ? ບໍ່ ລາວວ່າ ພະສົງເປັນຫຼາຍພັນໝື່ນທີ່ເຂົ້າມາເຮືອນ ຂ້ອຍບໍ່ໄດ້ເຮັດການບູຊາ ຂ້ອຍບໍ່ໄດ້ຕຽມຕ້ອນຮັບພະເຈົ້າພິມພິສານ ແຕ່ວ່າຂ້ອຍຕຽມຕ້ອນຮັບພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ. ລາວໄດ້ຍິນແຄ່ຄຳວ່າພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກແມ່ນບໍ່? ຊຶ້ງ ທ່ານມີກຳລັງໄດ້ຍິນຄຳເວົ້າ ໃຫ້ສະຫາຍຂອງລາວເວົ້າສາມເທື່ອ. ນອນບໍ່ຫຼັບມື້ນັ້ນ ນອນຈັ່ງໃດກໍບໍ່ຫຼັບ ນອນຈັ່ງໃດກໍບໍ່ຫຼັບ ເລີກກັບພຸດໂທ ພຸດໂທຢູ່ນະ ເຈົ້າ ພຸດທະເຈົ້າຢູ່. ລັດສະໝີສີເປັ່ງອອກຈາກຮ່າງກາຍຂອງລາວ ເໝືອນກັບປະທີບພັນດວງ ມັນກໍເປັນພຽງເປັນພັນນັ້ນ ແສງອອກຈາກຮ່າງກາຍຂອງລາວ. ເຮັດໃຫ້ລາວນີ້ນອນບໍ່ຫຼັບ ນອນບໍ່ຫຼັບ ຢາກໄປຫາພະພຸດທະເຈົ້າ. ໄດ້ຍິນແຕ່ວ່າຢູ່ປ່າຊ້າ ພະພຸດທະເຈົ້ານີ້ ຢູ່ປ່າລາຄິດຕະວັນ ເຮັດຈັ່ງໃດຊິໄປຮອດເພິ່ນນີ້? ກໍເລີຍຕັດສິນໃຈໄປ. ສຸດທ້າຍພະພຸດທະເຈົ້ານີ້ມາ ລາວໄປຟັງທຳຄັ້ງແລກ ບັນລຸໂສດາ. ສັດທາຂອງລາວແຄ່ນີ້ ຄຳວ່າພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ຕັ້ງໝັ້ນບໍ່ຫວັ່ນໄຫວແບບນີ້ ເອີ້ນວ່າໂອການະສັດທາ. ບໍ່ໄດ້ໝາຍເຖິງສັດທາຂອງຜູ້ບັນລຸທຳ. ສັດທາຂອງຜູ້ບັນລຸທຳເອີ້ນວ່າອາຈາລະສັດທາ ຕົວນັ້ນກໍຄືສັດທາທີ່ບໍ່ຫວັ່ນໄຫວແທ້ເນາະ. ອີກຜູ້ໜຶ່ງກໍຄືພະເຈົ້າມະຫາກັບປິນະແມ່ນບໍ່? ໄດ້ຍິນຂ່າວສານຈາກພໍ່ຄ້າວ່າ ພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ສະຫຼະຊັບ 300,000 ໃຫ້ກັບພໍ່ຄ້າ ແລ້ວອອກໝົດເລີຍ. ພະລາຊາຖາມມັນຢ່າງລົງເດີ. ສຸດທ້າຍນີ້ລະ ປະສາທະສັດທາເກີດຂຶ້ນໃນຂະນະນັ້ນ. ສັດທາແບບນີ້ ເມື່ອເຮົາຟັງທຳ ໄດ້ຮູ້ຄຸນຂອງພະພຸດທະເຈົ້າແລ້ວ ໂອ້ ຄຸນຂອງພະທຳ ສັດທາມັນເກີດຂຶ້ນ ຄຸນຂອງພະສົງ ສັດທາມັນເກີດຂຶ້ນ. ຕອນທີ່ເຮົາຖວາຍທານນັ້ນ ທານມັນເກີດຂຶ້ນຢ່າງແຮງກ້າໃນຂະນະນັ້ນ ເອີ້ນວ່າປະສາທະສັດທາ. ມີໄດ້ບໍ່ພວກເຮົາ? ຮະ? ທ່ານຍ່ຽວໄກບໍ່? ຕ້ອງຫາໄປກໍບໍ່ເຫັນ. ຄັນຍ່ຽວແມງແຄງຍັງພໍ ຍັງພໍຖືກເນາະ ຍ່ຽວແມງແຄງຍ່ຽວຢາກກັນ ຍ່ຽວໄກບໍ່ເຫັນເທື່ອ. ມີສັດທາເໝືອນບໍ່ມີ ມີສັດທາເໝືອນບໍ່ມີ ມັນໜ້ອຍແຮງ. ແຕ່ລະຄົນນີ້ເໝືອນມີສັດທາໝົດເດ້ ແຕ່ພ້ອມຖິ້ມພະພຸດ ພະທຳ ພະສົງ. ແມ່ນບໍ່ແມ່ອອກໝອນ? ບໍ່ເອີຍ ບໍ່ຄືຈື່ໃສ່ມາເດ້ແມ່ໝອນ ເວົ້າຊີ້ເດີ. ເລື່ອງສັດທາກ່ຽວກັບຕົວບຸກຄົນ ອັນນີ້ເວົ້າສະເພາະເຈາະຈົງຕົວບຸກຄົນເນາະ ມີສີ່ຢ່າງເນາະ ອາຄະມະນະສັດທາ ບາງບ່ອນກໍເປັນອາຄະມະສັດທາ. ອະທິຄະມະນະສັດທາ ໂອກາສະສັດທາ ແລະ ປະສາທະສັດທາ. ສັດທາວ່າໂດຍວັດຖຸ ວ່າໂດຍວັດຖຸ. ສັດທາວ່າໂດຍວັດຖຸມີຢູ່ສີ່ຄືກັນ. ອ່ານກ່ອນດູ ກຳມະສັດທາ ວິປາກະສັດທາ ກຳມັດສະກະຕາສັດທາ ຕະຖາຄະຕະໂພທິສັດທາ. ອີກລອບໜຶ່ງດູ ກຳມະສັດທາ ວິປາກະສັດທາ ກຳມັດສະກະຕາສັດທາ ຕະຖາຄະຕະ ໂພທິສັດທາ. ລອບໜຶ່ງ ກຳມະສັດທາ ວິປາກະສັດທາ ກຳມັດສະກະຕາສັດທາ ຕະຖາຄະຕະໂພທິສັດທາ. ເອງ ລອງເວົ້າມາດູສາມຢ່າງນີ້. ເອົາ ສົມມຸດວ່າເລື່ອນຂຶ້ນບາດນີ້ ຈື່ບໍ່? ຄົນສະຫຼາດນີ້ມັກປະໝາດ. ບໍ່ຕ້ອງທ່ອງຫຼາຍ ທ່ອງນ້ອຍໆ ເຂົາຈື່ເລີຍເດ້ ກໍເລີຍປະໝາດ ແລ້ວບໍ່ຄ່ອຍຈື່ບາດນີ້. ອ້າວ ຄົນສະຫຼາດເປັນແບບນີ້ເດ້ ແຕ່ວ່າຄົນທີ່ບໍ່ຄ່ອຍສະຫຼາດປານໃດ ບໍ່ໄດ້ໝາຍຄວາມວ່າໂງ່ເດີ ຕ້ອງທ່ອງແລ້ວທ່ອງອີກ ທ່ອງ ບັດຈື່ແລ້ວຈື່ເລີຍພຸ້ນເດ້ ຈື່ດົນເນາະ. ແຕ່ວ່າຄັນບໍ່ສະຫຼາດລະຕື່ມຂີ້ຄ້ານຕື່ມນີ້ລະເບິ່ງເນາະ ເນາະ ແມ່ອອກແອນນີ້ເນາະ ແມ່ນບໍ່ແມ່ອອກເຕາະ? ໃຫ້ຂະຫຍັນເດີ້ ບໍ່ຕ້ອງມາຮຽນ ລອບໜ້າໃຫ້ມາຟັງ ຟັງທຳ ບໍ່ຕ້ອງເອົາປຶ້ມເອົາຊອຫຍັງມາເດີ້. ອ້າວ ກຳມະສັດທາຄືຫຍັງລະ? ເຊື່ອໃນກຳ. ເພິ່ນນີ້ເຊື່ອໃນກຳເພິ່ນນີ້ນະ ເຊື່ອວ່າຈັ່ງໃດລະ? ເຊື່ອວ່າເຮັດກຳດີຕ້ອງໄດ້ຮັບຜົນດີ ເຮັດກຳຊົ່ວຕ້ອງໄດ້ຮັບຜົນທີ່ບໍ່ດີ. ອັນນີ້ເພິ່ນເຊື່ອແນວນີ້ ອັນນີ້ ຄັນຂ້ອຍເຮັດດີນີ້ແນ່ນອນ ມັນສົ່ງຜົນດີໃຫ້ຂ້ອຍໄດ້ເປັນສຸກແນ່ນອນ ແລະ ເຊັ່ນດຽວກັນ ຫາກຂ້ອຍເຮັດກຳຊົ່ວ ມັນກໍຕ້ອງສົ່ງຜົນໃຫ້ຂ້ອຍເຮັດກຳຊົ່ວ ຂ້ອຍສັນໃດຄົນອື່ນສັນນັ້ນ. ອັນນີ້ເຊື່ອໃນກຳ ເຊື່ອໃນກຳເນາະ ເຂົ້າໃຈເນາະນີ້ເນາະ. ຕົວທີສອງ ວິປາກະສັດທາ ແປວ່າເຊື່ອໃນຜົນຂອງກຳ. ອັນນີ້ເຊື່ອໃນຜົນ ອັນນີ້ເຊື່ອໃນຜົນຂອງກຳ ເຊື່ອໃນຜົນຂອງກຳ. ໃນປັດຈຸບັນນີ້ເຮົາສະເຫວີຍສຸກຢູ່ນີ້ນະ ເຮົາ ຮົາກໍເຊື່ອວ່າ ນີ້ເປັນຜົນຂອງຄວາມດີທີ່ຂ້ອຍເຮັດມາ. ຕອນນີ້ເຮົາກຳລັງຖືກດ່າວ່າ, ຖືກທຸບຕີບໍ, ຖືກໃສ່ຮ້າຍປ້າຍສີ, ຖືກກັ່ນແກ້ງລັງແກໂດຍປະການຕ່າງໆ. ໂອ້ ເປັນຜົນຄວາມຊົ່ວ. ນີ້ເອີ້ນວ່າວິປາກະສັດທາ. ວິປາກະສັດທາ ເຮົາມີໂຕນີ້ເນາະ, ເຮົາມີ ເຮົາມີ. ຕໍ່ໄປບາດນີ້ ກຳມະສະກະຕາສັດທາ ແປວ່າ ເຊື່ອວ່າ ບຸກຄົນມີກຳເປັນຂອງຕົນ. ອັນນີ້ເຊື່ອຈັ່ງຊີ້ເລີຍ ອັນນີ້ນະ ບໍ່ມີດອກ ຜູ້ໜຶ່ງເຮັດບຸນລະຜູ້ໜຶ່ງໄດ້ສະເຫວີຍສຸກ, ຜູ້ໜຶ່ງເຮັດບາບລະຜູ້ອື່ນໄດ້ສະເຫວີຍສຸກ, ບໍ່ເຊື່ອ. ຂ້ອຍເຊື່ອວ່າຂ້ອຍເຮັດກຳໃດ ຂ້ອຍຕ້ອງໄດ້ສະເຫວີຍຜົນຂອງກຳນັ້ນເອງ, ບໍ່ມີຜູ້ໃດມາສະເຫວີຍກຳແທນຂ້ອຍ. ເຊັ່ນດຽວກັນ ຄົນອື່ນເຂົາເຮັດກຳອັນໃດ ເຂົາຕ້ອງໄດ້ສະເຫວີຍຜົນຂອງກຳອັນນັ້ນ. ບໍ່ມີດອກ ພໍ່ແມ່ເຮັດບາບ ລູກໄດ້ຮັບຜົນ, ລູກເຮັດບາບ ພໍ່ແມ່ໄດ້ຮັບຜົນ, ບໍ່ມີ. ອັນນີ້ເອີ້ນວ່າກຳມະສະກະຕາສັດທາ. ບາງຄົນບໍ່ມີໂຕນີ້ແມ່ອອກ. ອາດຕະມາເຄີຍລົມກັບຍາດໂຍມບາງທ່ານ, ເຂົາເຂົ້າໃຈວ່າພໍ່ແມ່ເຮັດຄວາມຊົ່ວ ແລະ ຕົກຮອດລູກ. ແລະ ບໍ່ແມ່ນແຕ່ຄົນທົ່ວໄປເວົ້າ, ມີອາຈານຂອງອາດຕະມາເອງ, ເພິ່ນບໍ່ເອີ້ນອາດຕະມາເປັນລູກສິດດອກ, ແຕ່ອາດຕະມາເອີ້ນເພິ່ນ. ເພິ່ນບອກ ເພິ່ນອະທິບາຍວ່າ ກຳມະທາຍາດ. ເພິ່ນອະທິບາຍກຳມະທາຍາດນີ້ ມີກຳເປັນຫຍັງ? ທາຍາດນີ້ ບໍ່ ເປັນຜູ້ໃຫ້ຜົນ. ແຕ່ວ່າເພິ່ນອະທິບາຍ ເພິ່ນແປຕາມສັບດຽວນີ້ ມີກຳເປັນທາຍາດ ເພິ່ນວ່າ. ສະແດງວ່າພໍ່ແມ່ເຮັດຄວາມຊົ່ວແລ້ວຕົກຮອດລູກ, ລູກເປັນທາຍາດ. ຖ້າອະທິບາຍແບບນີ້ມັນກະຄືໆເດເນາະ. ເພິ່ນກໍເລີຍເລົ່າເລື່ອງໃຫ້ຟັງ. ມີເລື່ອງໃສລະ? ສອງຜົວເມຍຄູ່ໜຶ່ງ ຢູ່ທາງບໍ່ແຕນແກ່ນທ້າວ. ອັນນີ້ເພິ່ນເລົ່າເດີ ອາດຕະມາ ຄັນເພິ່ນເລົ່າມາແບບໃດ ອາດຕະມາເລົ່າຕາມ. ເຂົາເປັນຄົນບ້ານດຽວກັນກັບແມ່ອອກອຸ. ແຖວນັ້ນເຂົາເຮັດໝາກເດືອຍ ເຮັດສາລີ ເຮັດສວນເຮັດຊ່ອນ ໝາກອຶໝາກແຕງໄປແມ່ນບໍ່? ທີນີ້ລິງຢູ່ໃກ້ປ່າ ລິງມັນຫຼາຍໆ. ທຳມະຊາດຂອງລິງອະ ມັນມານັ່ງຄືແມ່ອຶ່ງນີ້ບໍ່ ລິງອະ? ບໍ່ມີທາງ ມັນຊິມານັ່ງນິ່ງແບບນີ້. ກະໂດດໄປນີ້ ໂດດໄປຫັ້ນ ດຶງນີ້ດຶງນັ້ນແມ່ນບໍ່ລະ? ເຄື່ອງປູກຂອງຝັງເສຍຫາຍບໍ່? ເສຍຫາຍ. ເຈົ້າຂອງເຫັນເຄື່ອງປູກຂອງຝັງເສຍຫາຍ ນັ່ງຍິ້ມບໍ່? ບໍ່ມີທາງ. ໂກດເນາະ ໂກດ. ເບິ່ງມຶງນະ ກູຊິຈັດການມຶງຄັກໆເບິ່ງກ່ອນນະ. ໄປເຮັດກົງມາບາດນີ້ແມ່ອອກ ເຮັດກົງກັບດັກມາ ເອົາພວກໝາກອຶໝາກແຕງ ເອົາພວກສາລີໝາກເດືອຍຫຍັງໃສ່ເຂົ້າໄປຂ້າງໃນເລີຍ. ລໍ້ມັນມາ ມັນກໍມາເປັນຝູງ ມັນບໍ່ໄດ້ມາຕົວດຽວເນາະ ລິງ. ມາປຶບ ໂດດເຂົ້າໄປໃນກົງ ພໍເຂົ້າໄປກົງເຕັມລະ ອັດປຶບ ຍິ້ມມາ ສອງຜົວເມຍເພິ່ນນະ ຈັບອອກມາເທື່ອລະໂຕ ຄ້ອນໂມະຫົວຕາຍ. ຈັບອອກມາເທື່ອລະໂຕ ຄ້ອນໂມະຫົວຕາຍ. ໂຕສຸດທ້າຍບໍ່ໂມະ ຕັດແຂນ ເອົາພ້ານີ້ພວກຖົມ ຕັດແຂນສອງຂ້າງ. ຫຼັງຈາກຕັດແຂນສອງຂ້າງແລ້ວກໍປ່ອຍໄປ. ໄປ ມຶງເກັ່ງ ມຶງມາອີກເດີ ວ່າຊັ້ນ. ເຫຼືອໃຈແຮງຫັ້ນນະ ເຮັດໄປທົ່ວທີບຫັ້ນນະ. ມຶງເກັ່ງແລ້ວມຶງມາອີກ. ໄອ້ລິງມັນຢ້ານຕາຍເນາະ ມັນກໍແລ່ນຂຶ້ນຕົ້ນໄມ້ແມ່ນບໍ່ລະແມ່ມອນ? ແລ່ນໄປກໍດຶກແຂນໄປ ແຂນບໍ່ມີອະ ຕົກຟາດປຶບລົງມາ. ດຶກແຂນໄປຈັບຕົ້ນໄມ້ ມັນຊິເອົາຫຍັງມາຈັບ ແຂນຂາດເນາະ. ຕົກລົງມາ ສອງຜົວເມຍເພິ່ນກໍຢືນຫົວຂວັນລິງໂຕນັ້ນນະ. ເອົາແລ້ວໄປ ບໍ່ຮູ້ວ່າຕາຍຫຼືຍັງ ລິງໂຕນັ້ນມັນກໍໄປຂອງມັນ. ເວລາເປັນເດືອນເຕີບ ເພິ່ນຕັ້ງທ້ອງລູກ ພໍຕັ້ງທ້ອງແລ້ວ ຄົບເດືອນເກີດອອກມາ ຜູ້ບັກງາມ ແຕ່ວ່າແຂນດ້ວນ ແຂນສັ້ນໆນ້ອຍໆນະ ອັນແຂນຕ້ອງຄືບນີ້ນະ ສັ້ນໆ ຄິດໆຢູ່ ແຕ່ຜູ້ງາມເດ້ ລູກສາວບັກງາມ. ຊາວບ້ານຊາວເມືອງກໍເລີຍບອກວ່າ ນີ້ເຫັນບໍ່ ອັນນີ້ເອີ້ນວ່າມີກຳເປັນທາຍາດ ເຫັນບໍ່ ພໍ່ແມ່ເຮັດຄວາມຊົ່ວ ເຮົາຕ້ອງໄດ້ຮັບຜົນຂອງຄວາມຊົ່ວ. ເຊິ່ງມັນຜິດຫຼັກສັດຈະທຳແມ່ອອກ. ເພິ່ນກໍເລີຍເອົາເລື່ອງນີ້ມາອະທິບາຍກຳມະທາຍາດ ອາດຕະມາເລີຍບໍ່ເຫັນ ເພາະວ່າພະເຈົ້າບອກໄວ້ວ່າ ກຳມະສະໂກມຫິ ຂ້ອຍມີກຳເປັນຂອງຕົນ. ກຳມະທາຍາໂທ ຢ່າໄປແປວ່າກຳເປັນທາຍາດ ຕ້ອງບອກວ່າມີກຳເປັນຜູ້ໃຫ້ຜົນ. ເຮົາເປັນທາຍາດຂອງກຳ ມັນຕ້ອງໃຫ້ຜົນແກ່ເຮົາເອງ. ບໍ່ແມ່ນຄົນອື່ນມາເປັນທາຍາດຂອງກຳເຮົາ. ມີກຳເປັນເຜົ່າພັນ ມັນແວດລ້ອມເຮົາຢູ່. ມີກຳເປັນທີ່ເພິ່ງອາໄສ ເຮົາອາໄສກຳທີ່ເຮົາເຮັດມາເອງ. ເພິ່ນຈຶ່ງສະຫຼຸບທ້າຍວ່າ ບຸກຄົນເຮັດກຳອັນໃດໄວ້ດີຫຼືຊົ່ວກໍຕາມ ຕົນເທົ່ານັ້ນຕ້ອງສະເຫວີຍຜົນຂອງມັນ. ຄັນເຈົ້າບອກວ່າ ພໍ່ແມ່ເຮັດຊົ່ວ ລູກໄດ້ຮັບຜົນຂອງຄວາມຊົ່ວ ເຈົ້າກໍບໍ່ເຊື່ອວ່າຄົນຜູ້ນັ້ນມີກຳເປັນຂອງ ເຊິ່ງຂັດຈາກຫຼັກສັດຈະທຳ. ນັ້ນບໍ່ມີເດີ ພໍ່ແມ່ເຮັດຄວາມຊົ່ວແລ້ວ ລູກຈະໄດ້ຮັບຜົນຂອງຄວາມຊົ່ວບໍ່ມີ. ຢູ່ເປັນແມ່ນເດີ ພໍ່ແມ່ເຮັດຄວາມຊົ່ວ ພໍ່ແມ່ສະເຫວີຍຜົນຂອງຄວາມຊົ່ວເອງ. ລູກເຮັດຄວາມຊົ່ວ ລູກສະເຫວີຍຜົນຂອງຄວາມຊົ່ວເອງ. ເປັນຫຍັງຈຶ່ງຕ້ອງມາເກີດໃກ້ໆກັນ ພໍ່ແມ່ກັບລູກນີ້ນະ? ອ້າວ ມາເກີດ ເຮົາກໍເຄີຍທຳຮ້າຍສັດອື່ນ ອາດຈະເຄີຍຕັດແຂນຕັດຂາຄົນອື່ນ ຫຼືເດັດຫາແມ່ແຂງບໍ່ຫຍັງບໍ່ຈັກແຫຼະ ແຕ່ວ່າເວລາກຳສົ່ງຜົນມັນຕ້ອງສົ່ງຜົນເຂົ້າມາແບບນີ້. ແຕ່ວ່າສອງຕາເຖົ້ານີ້ເຮັດກຳຄ້າຍກັນເລີຍ ເຮົາໄດ້ເຫັນແບບນີ້ ເຮົາໄດ້ຟັງຄົນຕິສິນນິນທາແບບນີ້ ຄວາມຊົ່ວຕ້ອງສົ່ງຜົນແກ່ເຂົາ ເລີຍມາເຂົ້າໃນທ້ອງນີ້. ພໍເກີດມາແລ້ວ ເຂົາດູໝິ່ນດູແຄນລູກເອງ ໂອ້ຍ ດູໝິ່ນດູແຄນເຍາະເຍີ້ຍ ສະບາຍໃຈບໍ່ພໍ່ແມ່? ນີ້ແຫຼະ ເຈົ້າສະເຫວີຍຜົນຂອງຄວາມຊົ່ວຂອງເຈົ້າເອງນະ ເຈົ້າຄັນເຂົ້າໄປນະລົກ ເຈົ້າສະເຫວີຍຜົນຂອງຄວາມຊົ່ວຂອງຕົວເອງ. ລູກຂອງເຈົ້ານະ ເຮັດຄວາມຊົ່ວມາສະເຫວີຍຜົນຂອງຕົວເອງ ບໍ່ແມ່ນເຈົ້າເຮັດແທນລາວ ບໍ່ແມ່ນລາວເຮັດແທນເຈົ້າ. ທຸກຄົນມີກຳເປັນຂອງ ແຕ່ວ່າມັນຈັດສັນເຂົ້າໄປຫາກັນແມ່ນບໍ່? ຈັດສັນນັ້ນເດີ. ຄັນຜູ້ໃດວ່າພໍ່ແມ່ເຮັດບາບກະຕາມບຸນກະຕາມຕົກເພາະລູກນຳ ຜູ້ນັ້ນຊື່ວ່າ ຈະບອກວ່າມິດສາທິດຖິກໍບໍ່ຜິດ ເພາະວ່າມັນບໍ່ມີອັນນັ້ນ. ກຳມະສະກະຕາ ຕ້ອງໝາຍເຖິງສັດທາເຊື່ອວ່າສັດທັງຫຼາຍມີກຳເປັນຂອງຕົນເອງ ຕົນເອງເຮັດກຳດີກຳຊົ່ວກະຕາມຕົນເອງເທົ່ານັ້ນ ຕ້ອງສະເຫວີຍຜົນຂອງຄວາມດີຄວາມຊົ່ວ. ເອົາ ຄັນບຸນໃຫ້ກັນໄດ້ ບາບໃຫ້ກັນໄດ້ ມັນຢູ່ທີ່ອະນຸໂມທະນາເນາະ. ຖ້າສົມມຸດວ່ານ້ອງຊິໄປເຮັດບຸນແລ້ວ ແບ່ງບຸນໃຫ້ພີ່ນ້ອງ ພີ່ນ້ອງອະນຸໂມທະນາໄດ້ບໍ່? ຄັນແມ່ອອກຊິວ່າ ຂ້ອຍໄປຂ້າເຂົາມາເມື່ອກີ້ນີ້ ໄປແບ່ງໃຫ້ເຈົ້າເດີ. ໂອ້ ດີແລ້ວ ດີແລ້ວ. ເປັນໃດ ເປັນໃດ? ເອົາ ໄດ້ແຫຼະ ດີແລ້ວ. ບາບນຳ. ອັນນີ້ບໍ່ແມ່ນເຮົາເວົ້າລອຍ ພະພຸດທະເຈົ້າເອງເລີຍ. ພະພຸດທະເຈົ້າບອກວ່າ ໃນອະດີດຕະການ ຂ້ອຍເປັນລູກຂອງຊາວປະມົງ ໄປຍິນດີໃນການຂ້າສັດຂອງຄົນອື່ນ ຍິນດີໃນການຂ້າປາຂອງຄົນອື່ນ. ດ້ວຍໂທດນັ້ນເດ ເພິ່ນຕ້ອງເຈັບຫົວໝໍເກົ້າ ຕ້ອງເຈັບປວດທໍລະມານ. ບໍ່ໄດ້ຂ້າເອງ ແຕ່ໄປຍິນດີໃນການຂ້າຂອງເຂົາ. ລະວັງໄດ໋ ພວກເຮົາກໍໄດ້ ລະວັງໃຫ້ໄປຍິນດີ. ຄັນຢາກຮູ້ເລື່ອງນີ້ ໄປອ່ານນຳຄຳພີອະປະທານ ພຸດທະປະທານ ພະພຸດທະເຈົ້າຕັດໄວ້ເລີຍວ່າ ພະອົງເອງນີ້ແຫຼະ ໄປຍິນດີໃນການຂ້າປາຂອງຊາວປະມົງ. ເຂົາໄປເກີດຢູ່ບໍລິເວນຂອງຊາວບ້ານຊາວປະມົງ ເຂົາຂ້າປາ ທຸບຫົວປາ ດີໃຈນຳເຂົາ. ໝານເນາະ ໝານເນາະ ວ່າຕິ. ເອົາມົກສູ່ກັນກິນເດີ ແມ່ນບໍ່? ໂອ້ ຄັກເລີຍນີ້. ແຕ່ວ່າເພິ່ນມັກເວົ້າແບບນີ້ ແບ່ງບຸນແບ່ງບາບໃຫ້ກັນ ບໍ່ໄດ້ມັກເວົ້າແບບນີ້. ໃຫ້ຄຳວ່າແບ່ງໄດ້ກໍຄືເຂົາຍິນດີນຳເຈົ້າ ເຂົາຊິຜັນເຈົ້າ ແມ່ນບໍ່? ມັນກໍຕ້ອງມີການວ່າຍິນດີນຳເນາະ. ສຸດທ້າຍແມ່ນສຸດທ້າຍ ຕະຖາຄະຕະໂພທິສັດຖາ ແປວ່າຫຍັງນີ້? ສັດທາໃນການຕັດສະຮູ້ຂອງພະຕະຖາຄົດເຈົ້າ ຄືເຊື່ອວ່າພະພຸດທະເຈົ້າຕັດສະຮູ້ທຳອັນໃດ ທຳອັນນັ້ນເປັນຈິງແບບນັ້ນແນ່ນອນ. ພະພຸດທະເຈົ້າຕັດສະຮູ້ໂດຍຊອບແນ່ນອນ. ຕັດສະຮູ້ຄວາມຈິງແນ່ນອນ. ເມື່ອຕັດສະຮູ້ຄວາມຈິງແລ້ວ ເວົ້າແຕ່ຄວາມຈິງເທົ່ານັ້ນ ແນ່ນອນ ພ້ອມພະພຸດທະເຈົ້າ. ນີ້ເອີ້ນວ່າ ຕະຖາຄະຕະໂພທິສັດຖາ. ສັດທາໃນການຕັດສະຮູ້ດີຂອງພະຕະຖາ ມີບໍ່ພວກເຮົາ? ເຊື່ອພະພຸດທະເຈົ້າບໍ່ພວກເຮົານີ້? ເຊື່ອແນ່ນອນ. ຄັນບໍ່ເຊື່ອກໍບໍ່ມານັ່ງຢູ່ນີ້ດອກເນາະ. ຄັນບໍ່ເຊື່ອກໍພຸ້ນແຫຼະ ເປັນຕຶກກະດຸ້ງຢູ່ພຸ້ນແຫຼະ. ເຊື່ອວ່າພະພຸດທະເຈົ້ານີ້ຕັດສະຮູ້ດີແລ້ວ ໂດຍພະອົງເອງພ້ອມ. ຕັດສະຮູ້ທຳອັນໃດ ທຳອັນນັ້ນເປັນຄວາມຈິງ. ອັນນີ້ເວົ້າໂດຍວັດຖຸ ມີສີ່ຢ່າງ. ເອົາ ທວນຄືນບາດໜຶ່ງ ກຳມະສັດທາ, ວິປາກະສັດທາ, ກຳມັດສະກະຕາສັດທາ, ຕະຖາຄະຕະໂພທິສັດທາ. ເປັນຕາຊິຈື່ຈັກໜ້ອຍບໍ່? ເອົາ ລອງຖາມເບິ່ງກ່ອນ. ເປັນຕາຊິຈື່ຈັກໜ້ອຍບໍ່? ກຳ, ວິບາກ, ກຳມັດສະກະຕາ, ຕະຖາຄະຕະ. ແຕ່ວ່າ ມາເບິ່ງໂທດຂອງມັນແດ່ບາດນີ້ ສັດທານີ້. ເພິ່ນເລີຍບອກວ່າ ສັດທາມັນໃກ້ຕັນຫາເດີ ເພິ່ນວ່າ. ສັດທານີ້ເໝືອນກັບຕັນຫາ. ຕົວເອງມີຕັນຫາ ຄິດວ່າຕົວເອງມີສັດທາກໍມີ. ລຸ່ມຫຼົງໃນຄູບາອາຈານ, ລຸ່ມຫຼົງໃນບຸກຄົນຫັ້ນນະ, ຄິດວ່າຕົວເອງນີ້ມີສັດທາກໍມີ. ແຕ່ແທ້ທີ່ຈິງແລ້ວຕັນຫາ, ຕັນຫາມັນຄ້າຍສັດທາເດ້ແມ່ໝໍນີ້. ຄ້າຍສັດທາ. ສັດທານີ້ນະ ມັນເປັນລັກສະນະປ່ອຍອາລົມ, ບໍ່ຍຶດໃນອາລົມ. ຂ້ອຍເຫຼື້ອມໃສກໍຈິງ ແຕ່ຂ້ອຍບໍ່ໄດ້ຍຶດ. ແຕ່ຕັນຫານີ້ມັນຍຶດອາລົມ ຂອງຂ້ອຍ, ຄູບາອາຈານຂ້ອຍ, ຂ້ອຍ, ຂ້ອຍຢູ່ນີ້ແຫຼະ. ໄອ້ລັກສະນະນີ້ຄືລັກສະນະຂອງຕັນຫາເດີ. ມັນບໍ່ແມ່ນອັນສັດທາເດ້. ເບື້ອງຕົ້ນສັດທາເຫຼື້ອມໃສໃນຄຸນຂອງເພິ່ນ. ໂອ້ ເພິ່ນເທດດີເນາະ, ເພິ່ນມີສີນດີເນາະ, ມີອາຈາລະງົດງາມເນາະ. ບາດພາຍຫຼັງມາ ອາຈານຂ້ອຍ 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 ຂ້ອຍເຂົ້າ ຂ້ອຍເຂົ້າ ມັນຕ້ອງເປັນແບບຂ້ອຍຢາກໃຫ້ເປັນ ອາຈານນີ້ກໍໄດ້ ຕາຍຄັກເລີຍບາດນີ້. ອັນລຳພັງໂຕເພິ່ນ ເພິ່ນກໍຍັງເຮັດບໍ່ໄດ້ດັ່ງໃຈເພິ່ນແລ້ວ ເຮົາຢາກໃຫ້ເພິ່ນໄດ້ດັ່ງໃຈເຮົາອີກ ຫຍຸ້ງໄປກັນໃຫຍ່ບາດນີ້. ມີບໍ່ລະແບບນີ້? ບໍ່ແມ່ນເຈົ້ານະບໍ່ນິງ? ເອົ້າ ມັນເກີດມາຈາກຄວາມເຫຼື້ອມໃສ, ແຕ່ຄວາມເຫຼື້ອມໃສສັດທາເປັນປັດໄຈແກ່ຕັນຫາເດ້. ຕັນຫາກໍເປັນປັດໄຈແກ່ສັດທາໄດ້ຄືກັນເນາະ. ຕ່າງຢ່າງຕ່າງເປັນປັດໄຈແກ່ກັນແລະກັນ. ບາງຄົນນີ້ເຫັນຮູບເພິ່ນກ່ອນ, ໂອ້ ຮູບເພິ່ນໜ້າຕາເພິ່ນຜ່ອງໃສງົດງາມເນາະ, ເກີດຈາກຕັນຫາເດ້. ເຫຼື້ອມໃສບາດນີ້ ສັດທາເກີດ. ບາງຄົນມີສັດທາເກີດຂຶ້ນແລ້ວ ເອົາໄປເອົາມາໄປມັກເພິ່ນຕື່ມບາດນີ້ ແມ່ນຫຍັງນີ້? ຕັນຫາ. ຕັນຫາລຸ່ມຫຼົງໃນຮູບຂອງເພິ່ນບາດນີ້. ເຫັນບໍ່ ພະວັກກະລິ? ພະວັກກະລິນີ້ນະ ເລີ່ມຈາກສັດທາເນາະ. ສັດທາຫຼາຍໆແລ້ວ ໂອ້ຍ ໝົກໝຸ່ນໃນແຕ່ຮູບໂສມຂອງພະພຸດທະເຈົ້າບາດນີ້ ບໍ່ເປັນອັນຟັງສິນຟັງທຳອີ່ຫຍັງ. ສະນັ້ນເດີ ມັນຕ່າງກັນລະຫວ່າງສັດທາກັບຕັນຫາ. ຕັນຫາຍຶດອາລົມແມ່ນບໍ່? ສັດທາປ່ອຍອາລົມ. ຄຳວ່າປ່ອຍກໍຄືບໍ່ໄດ້ຍຶດ. ຕັນຫານີ້ ໂອ້ ມັນຍຶດອາລົມ ເປັນອະກຸສົນພ້ອມເນາະ. ຄັນຊັ້ນເຮົາມາສັງເກດເບິ່ງຄັກໆເນາະ ວ່າຕອນນີ້ສັດທາມັນເກີດຂຶ້ນ ຫຼື ຕັນຫາມັນເກີດຂຶ້ນ. ໃຫ້ສັງເກດເບິ່ງໃຈຕົວເອງ. ຈົບແລ້ວສັດທາ. ຜ່ານບໍ່ສັດທານີ້? ດອກຕໍ້ ສັດທາຄືຫຍັງ? ນີ້ແຫຼະ ນີ້ແຫຼະ. ຕອນຕົ້ນຊົ່ວໂມງຕອບໄດ້ຢູ່ ປາຍຊົ່ວໂມງຕອບບໍ່ໄດ້ນີ້ ບໍ່ໄດ້. ສັດທາຄືຄວາມເຫຼື້ອມໃສ, ຄວາມເຫຼື້ອມໃສຄືຄວາມຜ່ອງໃສຂອງຈິດ, ເຮັດໃຫ້ຈິດ ໃຫ້ສຳປະຍຸດຕະທຳທັງໝົດຜ່ອງໃສ ຫຼື ແລ່ນໄປຕາມອາລົມ ຄືໃນຄຸນຂອງອາລົມ. ເຫຼື້ອມໃສພະຍານາກເອີ້ນວ່າສັດທາບໍ່? ເອີ້ນສັດທານັ້ນແຫຼະ ເອີ້ນສັດທາ, ແຕ່ວ່າມັນເປັນເຫດແຫ່ງຄວາມງົມງາຍ. ງົມງາຍເດ້ ມັນຈະບັນດານນີ້ບັນດານນັ້ນໃຫ້ເຮົາ, ເຮັດໃຫ້ເຮົາມີລາບສັກກາລະ ມີສັດທາບັນດານໃນຊັບສົມບັດເປັນຕົ້ນ, ອັນນັ້ນກໍງົມງາຍໄປ. ຢ່າວ່າແຕ່ພະຍານາກເດ້ ເຫຼື້ອມໃສໃນພະພຸດທະເຈົ້າຢູ່ບາງຄົນນະ, ຄິດວ່າພະພຸດທະເຈົ້າຈະຄຸ້ມຄອງປ້ອງກັນດູແລ ເອົາມາກ່ອນຈະລອດປອດໄພ. ອັນນັ້ນກໍໄປລັກສະນະໜຶ່ງອີກ ເຫັນບໍ່? ບາງຄົນຄິດວ່າພະພຸດທະເຈົ້າຈະບັນດານອັນນີ້ບັນດານອັນນັ້ນໃຫ້ ຫຼາຍເດ້ແບບນີ້. ເພາະເຂົາມີຄວາມເຊື່ອແບບຜີ, ຄວາມເຊື່ອແບບຜີນີ້ແຫຼະເນາະ, ຜີຄຸ້ມຜີຄອງ ຜີຈັດແຈງອັນນີ້ອັນນັ້ນມາໃຫ້ ເຫັນບໍ່? ຄືພຸດທະເຈົ້າຍັງມີລັກສະນະແບບເກົ່າ ຄືພະພຸດທະເຈົ້ານີ້ເປັນເທບຢ່າງຄົນໜຶ່ງ ສາມາດບັນດານນີ້ບັນດານນັ້ນໃຫ້. ກໍຄິດເປັນ ບອກເປັນນັບຖືພະສັງກະຈາຍຕ່າງໆ ເຫັນບໍ່? ຄິດວ່າຈະບັນດານເງິນຄຳລາບສັກກາລະ ບໍ່ແມ່ນເຮັດໄປບ່ອນພະສີວະລີນີ້ຫຍັງ. ບາງຄົນກໍ ພະສີວະລີ ຜູ້ເລີດດ້ວຍລາບ ຜູ້ເລີດດ້ວຍລາບເດ້ ພະສີວະລີນະ. ຄວາມຈິງແລ້ວພະສີວະລີເຮັດໃຫ້ເລີດດ້ວຍລາບ ຫຼືວ່າບຸນພະສີວະລີເຮັດໃຫ້ເລີດດ້ວຍລາບ? ແລະບຸນໃຜເຮັດໃຫ້ເຮົາເລີດດ້ວຍລາບ? ບຸນພະສີວະລີ ບຸນເຮົາ. ເຈົ້າກໍຕ້ອງເຮັດບຸນຊະວ່າ ເຮັດຫຍັງລະບຸນນັ້ນນະ? ບໍ່ແມ່ນໄດ້ໄປຕັ້ງຮູບເພິ່ນໃໝ່ ບໍ່ແມ່ນ. ທານ ຕ້ອງເຮັດ. ພະສີວະລີລ່ຳລວຍ ມີລາບຫຼາຍກໍເພາະໃຫ້ທານມາ. ເພິ່ນຖວາຍນ້ຳເຜິ້ງນ້ຳອ້ອຍແກ່ພະພຸດທະເຈົ້າ ເພິ່ນຖວາຍທານມາຕາມລຳດັບ ຈັ່ງເປັນໄປເພິ່ນຊາດປັດຈຸບັນນີ້ ຮັ່ງຄັ່ງລ່ຳລວຍ. ຕ້ອງເຮັດແບບນັ້ນ. ອັນນີ້ເຂົາຜິດເດ້ ເຂົາຜິດຈຸດ ເຂົາຄິດວ່າພະສີວະລີມີລາບມາກ ເຂົາເຮັດຮູບເພິ່ນມາ ເຂົາຕ້ອງລາບມາກ. ມັນກໍເລີຍເປັນຄວາມເຂົ້າໃຈທີ່ຄາດເຄື່ອນ ຄາດເຄື່ອນໄປ. ຕໍ່ຈັກໜ້ອຍ ບັດນີ້ສະຕິນີ້ຕໍ່ ຕໍ່ຈັກໜ້ອຍເນາະ. ເອົາ ສະຕິແປວ່າຫຍັງ? ສະຕິນີ້ແປຕາມສັບຄືຄວາມລະລຶກໄດ້. ຄວາມລະລຶກເອີ້ນວ່າສະຕິ. ມີລັກສະນະຢູ່ສອງຢ່າງສະຕິນີ້. ໜຶ່ງ ບໍ່ເລາະເລືອນ, ສອງ ເຂົ້າໄປຖືເອົາ. ຄຳວ່າບໍ່ເລາະເລືອນກໍຄືບໍ່ຫຼົງຫັ້ນນະເນາະ, ບໍ່ເລາະເລືອນ. ອັນນີ້ເປັນອັນນີ້ ອັນນັ້ນເປັນອັນນັ້ນ. ອັນນີ້ເອີ້ນວ່າບໍ່ເລາະເລືອນ. ເຂົ້າໃຈບໍ່ແມ່ມ່ອນ? ສິ່ງທີ່ເຄີຍຈື່, ສິ່ງທີ່ເຄີຍຈຳ, ສິ່ງທີ່ເຄີຍຮ່ຳ, ສິ່ງທີ່ເຄີຍຮຽນ, ສິ່ງທີ່ເຄີຍເຮັດ, ເຄີຍກະທຳມາໃນອະດີດ, ລະລຶກໄດ້ບໍ່ລືມ. ນີ້ເອີ້ນວ່າບໍ່ເລາະເລືອນເນາະ. ສ່ວນລັກສະນະທີສອງ ເຂົ້າໄປຖືເອົາ, ໝາຍຄວາມວ່າເຂົ້າໄປຖືເອົາວ່າ ອັນນີ້ເປັນຄວາມດີຄວນຖືເອົາ, ອັນນີ້ຄວາມບໍ່ດີບໍ່ຄວນຖືເອົາ, ອັນນີ້ມີປະໂຫຍດຄວນຖືເອົາ, ອັນນີ້ບໍ່ມີປະໂຫຍດບໍ່ຄວນຖືເອົາ, ອັນນີ້ເປັນສະຕິປະຖານສີ່ຄວນເອົາ, ອັນນັ້ນບໍ່ແມ່ນສະຕິປະຖານສີ່ບໍ່ຄວນເອົາ, ແບບນີ້ເປັນ ເອີ້ນວ່າເຂົ້າໄປຖືເອົາເນາະ. ສະນັ້ນສະຕິນີ້ນະ ແປວ່າຄວາມລະລຶກໄດ້, ແຕ່ລັກສະນະຂອງມັນຄືລະລຶກໄດ້ແບບໃດລະ? ລະລຶກໄດ້ບໍ່ເລາະເລືອນ ແລະ ລະລຶກໄດ້ເຂົ້າໄປຖືເອົາແຕ່ສິ່ງທີ່ເປັນປະໂຫຍດເທົ່ານັ້ນ, ຈັ່ງເອີ້ນວ່າສະຕິ, ຈັ່ງເອີ້ນວ່າສະຕິ. ທັນບໍ່? ມີສະຕິຢູ່ບໍ່ເຮົານີ້ນະ? ເອົາຄົນແບບນີ້ບໍ່ມີສະຕິນີ້ນະ? ບໍ່ແມ່ນມີຖີນະມິດທະບໍ່? ກະຊິມີແຫຼະເນາະ. ກະປົກກະຕິມັນກະເປັນແບບນີ້ແມ່ພໍ່ແມ່ອອກເອີຍ, ວ່າເຮົາບໍ່ສາມາດເຮັດໃຫ້ສະຕິສົມບູນໄດ້ຕະຫຼອດ ບໍ່ມີ. ແລ້ວກະບໍ່ແມ່ນວ່າມັນຈະມີແຕ່ຖີນະມິດທະ ມີແຕ່ຄວາມຫຼົງລືມສະຕິຕະຫຼອດ ກະບໍ່ແມ່ນ. ມັນກະສະຫຼັບກັນໄປສະຫຼັບກັນມາ ຕ່າງແຕ່ວ່າອັນໃດຈະຫຼາຍກ່ອນ ແມ່ນບໍ່? ມື້ນີ້ເອົາສອງໂຕນີ້ກ່ອນບໍ່? ເອົາສອງໂຕນີ້ກ່ອນຊະເນາະ, ຈະໄດ້ພັກຈັກໜ່ອຍ. ເຫັນວ່າຊິມີການສົນທະນາທຳເນາະ ຊ່ວງຕໍ່ໄປເນາະ. ມື້ນີ້ເຮົາຂຶ້ນໂສພະນະແລ້ວ. ສະຫຼຸບໜ້ອຍໜຶ່ງວ່າມື້ນີ້ໄດ້ຈັກດວງ? ໄດ້ເຈຕະສິກຈັກດວງ? ຈັກດວງ? ເອົາສະເພາະມື້ນີ້ແໝ. ໂລຕິກະສາມ, ໂທຈະຕຸກະສີ່, ທີທຸກະສອງ, ເອວິກະໜຶ່ງ, ສັດທາສະຕິ. ໂລຕິກະສາມບວກໂທຈະຕຸກະສີ່ເປັນເຈັດ, ທີທຸກະສອງເປັນເກົ້າ, ເອກະໜຶ່ງເປັນ 10, ສັດທາສະຕິອີກສອງເປັນ 12 ໄດ້ 12 ຢ່າງມື້ນີ້. ເປັນຕາຈື່ຢູ່ບໍ່ 12 ຢ່າງມື້ນີ້? ຈື່ ຈື່ ຈື່ແລ້ວແຫຼະ, ແຕ່ວ່າຈື່ບໍ່ດົນຊື່ໆ. ເປັນຫຍັງຈື່ບໍ່ດົນນະ? ບໍ່ມີຫຍັງ ບໍ່ມີຫຍັງ. ນີ້ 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 ບໍ່ມີໂຕນີ້ລະນີ້ນະ. ບໍ່ແມ່ນບໍ່ມີສັນຍາເດ້ ບໍ່ມີສະຕິ. ສະຕິມັນບໍ່ຕາມລະລຶກ. ຄວາມຈິງສັນຍາເຮັດໜ້າທີ່ຈື່ແຫຼະ ແຕ່ວ່າສະຕິມັນບໍ່ສາມາດລະລຶກໄດ້. ເປັນຫຍັງລະ ລະລຶກບໍ່ໄດ້ນຳ? ເພາະວ່າສະມາທິບໍ່ຄ່ອຍດີ ມັນຟຸ້ງຊ່ານ ສະຕິກໍເລີຍບໍ່ຄ່ອຍເກີດ. ຟຸ້ງຊ່ານຢູ່ບໍ່ລະພວກເຮົານີ້? ອ້າວ ມື້ນີ້ເນາະ ສະຫຼຸບວ່າຈົບອະກຸສົນເຈຕະສິກ 14 ແລ້ວ ແລ້ວກໍເລີ່ມຂຶ້ນໂສພະນະເຈຕະສິກ. ທວນກ່ອນວ່າເຈຕະສິກຄືຫຍັງ? ສິ່ງທີ່ມີຢູ່ໃນຈິດ ມີຄວາມເກີດຂຶ້ນ, ດັບໄປ, ອາລົມ ແລະ ວັດຖຸດຽວກັນກັບຈິດ. ມີທັງໝົດ 52 ຢ່າງ ເປັນເວທະນາໜຶ່ງ, ສັນຍາໜຶ່ງ ແລະ ສັງຂາລະຂັນອີກ 50. ອະກຸສົນ 13 ອັນຍະສະມະນາ ຂໍອະໄພ ອັນຍະສະມະນາ 13 ອະກຸສົນ 14 ໂສພະນະ 25. ມື້ໃໝ່ຈັ່ງຄ່ອຍມາຕໍ່ ມື້ນີ້ເທົ່ານີ້ກ່ອນ. ອະນຸໂມທະນານຳທຸກຄົນທຸກທ່ານເດີ້.